ສະບາຍດີພີ່ນ້ອງລາວຢູ່ທາງບ້ານທີ່ເຄົາລົບນັບຖື ແລະ ຮັກແພງ. ຂ້ານ້ອຍ ຖາວອນ ມື້ນີ້ອອກມາໃນລາຍການແບ່ງປັນຄວາມຄິດສິດທິມະນຸດໃນລາວ. ຂ້ານ້ອຍ ພ້ອມນີ້ຂ້ານ້ອຍກໍຂໍຂອບໃຈນຳທຸກທ່ານທຸກຄົນທີ່ເຂົ້າມາຮ່ວມລາຍການນຳຂ້ານ້ອຍ. ພ້ອມນີ້ຂ້ານ້ອຍກໍຂໍໃຫ້ທຸກທ່ານກົດໄລ້ກົດແຊຊ່ອຍຂ້ານ້ອຍເນາະ ເພາະວ່າເພື່ອຢາກໃຫ້ຫຼາຍໆຄົນໄດ້ເຫັນນຳກັນ ໄດ້ຟັງນຳກັນ ແລ້ວກໍອອກຄວາມຄິດຄວາມເຫັນຊ່ອຍກັນພີ່ນ້ອງ. ພ້ອມນີ້ກໍຂໍເຊີນເຂົ້າສູ່ລາຍການໄດ້ເລີຍເນາະ ຂ້ານ້ອຍ ຂໍຂອບໃຈ. ມື້ນີ້ເຮົາຈະມາໂອ້ລົມກັນກ່ຽວກັບວ່າ ການທີ່ວ່າຄົນຮັກຊາດເປັນລັກສະນະຈັ່ງໃດພີ່ນ້ອງ? ເພາະວ່າມີນ້ອງນຸ່ງລູກຫຼານລາວທີ່ຂຽນເຂົ້າມາ ຫຼາຍໆຄົນກໍຖາມວ່າ ກ່ຽວກັບການຮັກຊາດນີ້ ແລະ ບໍ່ຮັກຊາດ ມັນແຕກຕ່າງກັນຈັ່ງໃດ? ເພາະວ່າການເວົ້າວ່າຂອງແຕ່ລະຄົນມັນກໍແຕກຕ່າງກັນໄປພີ່ນ້ອງ. ແລະ ກໍມີຄຳເວົ້າຄຳຖາມທີ່ວ່າເຂົ້າມາ ໂດຍທີ່ວ່າຢາກຮູ້ຈັກວ່າ ການທີ່ວ່າເຮົາເວົ້າວ່ານີ້ເພື່ອຫຍັງ? ຢາກໄດ້ຫຍັງຫັ້ນນະພີ່ນ້ອງ? ກໍຫຼາຍຄຳຖາມຈັ່ງຊີ້ ແລ້ວກະຫຼາຍຄຳເວົ້າຄຳວ່າ ອອກຄວາມຄິດຄວາມເຫັນ ມັນມາຫຼາຍປີແລ້ວພີ່ນ້ອງ. ແລ້ວຂ້ານ້ອຍກໍບໍ່ໄດ້ອອກມາຕອບໂດຍຕົງ. ແລ້ວມື້ນີ້ຂ້ານ້ອຍຢາກເວົ້າໃຫ້ພີ່ນ້ອງຟັງ ແລະ ຫວັງວ່າຜູ້ທີ່ເຄີຍຖາມເຂົ້າມານັ້ນ ຈະຟັງແລ້ວກໍບໍ່ຖາມອອກໄປອີກ ຫຼືວ່າຖ້າບໍ່ເຂົ້າໃຈອັນໃດກໍໃຫ້ຖາມອອກລາຍການນີ້ເລີຍເນາະພີ່ນ້ອງເນາະ ເພື່ອຈະເປັນການບໍ່ເສຍເວລາເວົ້າຄວາມເກົ່າ. ເພິ່ນເວົ້າວ່າ ບູຮານເພິ່ນເວົ້າວ່າ ເວົ້າຄວາມເກົ່າ ບໍ່ເວົ້າມັນກໍລືມ ເພິ່ນວ່າ. ມັນກໍແມ່ນຄວາມຈິງພີ່ນ້ອງ, ແຕ່ວ່າຖ້າເຮົາມາເວົ້າແຕ່ຄວາມເກົ່າເລີຍໆ ທີ່ວ່າມັນບໍ່ເປັນຜົນປະໂຫຍດປານໃດສຳລັບຂ້ານ້ອຍເນາະ ວ່າເຈົ້າຮັກຊາດແທ້ບໍ່? ເຈົ້າເວົ້າມານີ້ ເຈົ້າເວົ້ານີ້ ເຈົ້າທຳລາຍຊາດ ຈັ່ງຊີ້ນະ. ສຳລັບຂ້ານ້ອຍແລ້ວ ຂ້ານ້ອຍຄິດວ່າ ການເວົ້າວ່າ ອອກຄວາມຄິດຄວາມເຫັນເລື່ອງຊາດບ້ານເມືອງນີ້ ມັນເປັນການດີ. ສຳລັບຂ້ານ້ອຍ ຄວາມຄິດຂອງຂ້ານ້ອຍລະແມ່ນວ່າ ໜຶ່ງ ເຮົາສົນໃຈເລື່ອງຊາດ, ສົນໃຈເລື່ອງພີ່ນ້ອງລາວຢູ່ໃນປະເທດ ແລະ ຢູ່ນອກປະເທດທົ່ວໂລກພີ່ນ້ອງ ແລະ ສົນໃຈເພື່ອນມະນຸດຮ່ວມໂລກດ້ວຍກັນ. ແລະ ອີກຢ່າງໜຶ່ງ ຂ້ານ້ອຍຢາກເວົ້າວ່າ Human rights and democracy is freedom. ສິດທິມະນຸດຂອງຄວາມເປັນຄົນໃນໂລກນີ້ ມີສິດປາກສິດເວົ້າ, ມີສິດອອກຄວາມຄິດຄວາມເຫັນ, ນຶກຄິດຂອງສ່ວນຕົວ. ຖ້າວ່າເຮົາກ້າເວົ້າກ້າຈາ, ເຮົາຈະເປັນຄົນທີ່ໄດ້ຮຽນຮູ້, ໄດ້ຮຽນຮູ້, ໄດ້ສຶກສາ, ຮູ້ວ່າແບ່ງແຍກຈາກຄວາມຜິດຄວາມຖືກ, ຄວາມຖືກຕ້ອງສ່ຳໃດ, ຄວາມເໝາະສົມສ່ຳໃດຫັ້ນນະພີ່ນ້ອງ. ຂ້ານ້ອຍຄິດວ່າຖ້າເຮົາຟັງເຮົາເວົ້າ, ຖ້າເຮົາຟັງຜູ້ອື່ນເວົ້າ ແລະ ເຮົາມາຄິດເບິ່ງວ່າ ສິ່ງທີ່ເວົ້າໄປນັ້ນດີຫຼືບໍ່ດີ ເຮົາກໍພິຈາລະນາເບິ່ງອີກພີ່ນ້ອງ. ເຮົາກໍບໍ່ຟ້າວຕັດສິນໃຈກັນເນາະ. ແລະ ຂ້ານ້ອຍຢາກຕອບໄປທີ່ວ່າເພິ່ນຖາມເຂົ້າມາ ຫຼາຍໆຄຳຖາມ ເພິ່ນບອກວ່າ ຄຳຖາມ ແລະກະ ມັນກະບໍ່ແມ່ນຄຳຖາມເນາະ ເພິ່ນເຈາະຈົງໄດ້ເລີຍວ່າ ເຈົ້າອອກມານີ້ ເຈົ້າຄິດວ່າເຈົ້າເຮັດດີລະເບາະ? ຂ້ອຍວ່າເຈົ້າເປັນຄົນຂາຍຊາດ ຈັ່ງຊີ້ຫັ້ນນະພີ່ນ້ອງ. ຂ້ານ້ອຍ ຫຼາຍໆຄຳເວົ້າໂຕນີ້ເຂົ້າມາ ຜ່ານມານີ້ຫຼາຍໆປີ. ແລະ ຂ້ານ້ອຍຢາກບອກເລີຍວ່າ ການທີ່ອອກມາເວົ້າມາວ່ານີ້ ມັນເປັນການດີ, ມັນເປັນການຮັກຊາດ, ມັນເປັນການຢາກແກ້ໄຂບັນຫາໃຫ້ຊາດບ້ານເມືອງ, ຢາກຊີ້ບົ່ງບອກໃຫ້ຄົນທັງຊາດເຫັນວ່າ ອັນນີ້ນີ້ມັນເປັນບັນຫາ, ອັນນີ້ນີ້ມັນບໍ່ດີຕໍ່ປະຊາຊົນລາວຢູ່ໃນປະເທດນະ ແລະ ຕໍ່ປະເທດຊາດບ້ານເມືອງ. ເຮົາມາບົ່ງບອກຊີ້ແຈງໃຫ້ເຫັນຫັ້ນນະ. ຄືຍາຍເບັນເພິ່ນ ລາວຊິມັກເວົ້າວ່າ ເຍີ້ງຕາໜ່າງ ເຍີ້ງຕາໜ່າງໃຫ້ເບິ່ງ ກໍອັນດຽວກັນແຫຼະພີ່ນ້ອງ. ເພື່ອຢາກໃຫ້ພີ່ນ້ອງລາວຢູ່ໃນປະເທດຫັ້ນ ໄດ້ຮັບຮູ້ໄດ້ເຫັນວ່າຂ່າວສານຢູ່ທາງໃນປະເທດນັ້ນມັນເປັນຈັ່ງໃດ. ເພາະວ່າຂ່າວສານຢູ່ໃນປະເທດຫັ້ນບໍ່ໄດ້ທົ່ວເຖິງກັນ ແລະ ໃນເມື່ອເຮົາຢູ່ນອກປະເທດພີ້ ເຮົາໄດ້ເຫັນຂ່າວທັງໃນທັງນອກ ແລະ ຍັງມີຂໍ້ມູນຈາກທາງໃນທີ່ເຜີຍແຜ່ອອກບໍ່ໄດ້ ເພາະວ່າພັກລັດເຂົາເຈົ້າຫວງຫ້າມ ເພາະວ່າປະຊາຊົນລາວຢູ່ໃນປະເທດບໍ່ມີປະຊາທິປະໄຕພີ່ນ້ອງ, ບໍ່ມີສິດທິມະນຸດ. ເພາະສະນັ້ນ ພີ່ນ້ອງລາວຈຶ່ງໄດ້ສົ່ງໄປຫຼັງບ້ານ, ສົ່ງອອກມາໃຫ້ເຮົາໄດ້ຮູ້ໄດ້ເຫັນນຳທາງຫຼັງບ້ານ. ແລະ ໃນເມື່ອວ່າເປັນຈັ່ງຊັ້ນແລ້ວ ເຮົາກໍຢາກເຜີຍແຜ່ໃຫ້ພີ່ນ້ອງລາວຢູ່ໃນປະເທດຫັ້ນຮັບຮູ້ກັນ ແລະ ຮູ້ວ່າຈຸດທີ່ມາທີ່ໄປຂອງປະເທດຊາດບ້ານເມືອງມັນເປັນຈັ່ງໃດ ແລະ ປະຊາຊົນພົນລະເມືອງລາວຢູ່ໃນປະເທດລາວນັ້ນຄວນປະຕິບັດຈັ່ງໃດ ໃຫ້ຮູ້ຈັກອັນໃດດີອັນໃດບໍ່ດີ ແລະ ພີ່ນ້ອງລາວຢູ່ນອກປະເທດ ແລະ ທົ່ວໂລກເຊັ່ນດຽວກັນພີ່ນ້ອງ ເພື່ອເຮົາຈະໄດ້ເຫັນວ່າຈຸດແຕກຕ່າງມັນຢູ່ບ່ອນໃດ ແລະ ການກະທຳຂອງຜູ້ນຳເປັນແບບໃດ, ການກະທຳຂອງຜູ້ບໍລິຫານປະເທດຊາດບ້ານເມືອງມັນເປັນຈັ່ງໃດ ແລະ ຜູ້ທີ່ເປັນຜູ້ແທນແຕ່ລະເຂດນັ້ນ ອອກມາເວົ້າວ່ານຳປະຊາຊົນນັ້ນ ມັນເປັນຈັ່ງໃດ ແລະ ປະຊາຊົນເປັນຫຍັງຈຶ່ງທຸກຍາກລຳບາກ ມັນເປັນຈັ່ງໃດ. ອັນນີ້ຄືເຮົາເປັນຫ່ວງຊາດ. ການທີ່ເຮົາເປັນຫ່ວງຊາດນີ້ມັນເປັນການດີພີ່ນ້ອງ ເພື່ອໃຫ້ເປີດຫູເປີດຕາພີ່ນ້ອງລາວຢູ່ໃນປະເທດໂດຍສະເພາະເລີຍ. ອັນນີ້ມັນເປັນການກະທຳທີ່ເປັນຫ່ວງຊາດ, ຫ່ວງໃຍພີ່ນ້ອງລາວຢູ່ໃນປະເທດ. ອັນນີ້ຄືຄວາມຮັກຊາດ. ການກະທຳນີ້ ເຫຼົ່ານີ້ທີ່ຂ້ານ້ອຍອະທິບາຍມານີ້ ແມ່ນເປັນຄວາມຮັກຊາດລວມເລີຍ. ແລະ ບັດນີ້ພີ່ນ້ອງ ເຮົາຢາກບອກໃຫ້ເຫັນວ່າ ຄືບາງຄົນກໍຂຽນມາວ່າ ເຈົ້າເວົ້າວິຈານພັກລັດ, ເຈົ້າວິຈານປະເທດຊາດບ້ານເມືອງຕົວເອງ, ເຈົ້າເປັນຄົນຂາຍຊາດ. ຂ້ານ້ອຍຈະບອກໃຫ້ຟັງວ່າເປັນຫຍັງຈຶ່ງວ່າບໍ່ແມ່ນຄົນຂາຍຊາດ. ພີ່ນ້ອງເຂົ້າໃຈຜິດ. ພີ່ນ້ອງຜູ້ທີ່ເພິ່ນເວົ້ານັ້ນ ເພິ່ນເຂົ້າໃຈຜິດພີ່ນ້ອງ. ເພາະວ່າຜູ້ທີ່ເພິ່ນຂຽນເຂົ້າມາ ແລະ ເພິ່ນບໍ່ຮູ້ຈັກເນື້ອເລື່ອງ ແລະ ເພິ່ນຄິດວ່າຜູ້ທີ່ເວົ້າຢູ່ນີ້ເປັນຄົນຂາຍຊາດ. ເພາະວ່າໄດ້ຟັງຈາກນາຍບ້ານກອງຫຼອນ ຫຼືວ່າຄະນະແຂວງເມືອງ ທີ່ວ່າພັກລັດທີ່ບົ່ງບອກອອກມາ ຫຼືວ່າສິດສອນກັນມາຈັ່ງຊັ້ນ. ຖ້າວ່າຂາຍຊາດ ເຮົາຕ້ອງຄິດເບິ່ງວ່າ ຖ້າວ່າຄົນລາວຢູ່ໃນປະເທດນັ້ນ ຊິມາເວົ້າໃຫ້ຄົນລາວຢູ່ນອກປະເທດພີ້ວ່າຂາຍຊາດ, ເຈົ້າຂາຍຊາດ. ເຮົາຂາຍຫຍັງ? ເຮົາຂາຍດິນ, ທີ່ດິນບ່ອນໃດຂອງປະຊາຊົນລາວຢູ່ໃນປະເທດ? ເຮົາຂາຍຊັບສົມບັດຂອງຊາດບ້ານເມືອງບໍ? ບ່ອນໃດ? ໄດ້ເງິນຢູ່ໃສ? ຂາຍໃຫ້ຜູ້ໃດ? ເຮົາຕ້ອງໄດ້ຮູ້. ບໍ່ແມ່ນເຮົາຊິເວົ້າສຸ່ມສີ່ສຸ່ມຫ້າໄປ. ເວົ້າຈັ່ງຊັ້ນມັນຄືເປັນການໃສ່ຮ້າຍປ້າຍສີໃດ໋. ຜູ້ທີ່ເວົ້ານັ້ນຄິດວ່າເວົ້າຖືກແລ້ວ, ແຕ່ບໍ່ໄດ້ໄຕ່ຕອງເບິ່ງ, ເພາະວ່າຜູ້ອື່ນບອກໃຫ້ເວົ້າລະເວົ້າ, ແມ່ນບໍ່ພີ່ນ້ອງ? ຖ້າວ່າໄຕ່ຕອງເບິ່ງ, ໂອເຄ, ເອົາ, ເວົ້າໄປວ່າເຈົ້າຂາຍຊາດ, ຂ້ານ້ອຍກໍຊິຖາມຄືນວ່າ ຂ້ອຍໄປຂາຍຊາດໝ່ອງໃດ? ທີ່ດິນຕອນໃດທີ່ຂ້ອຍຂາຍ? ຕົ້ນໄມ້ຕົ້ນໃດທີ່ຂ້ອຍຂາຍ ແລະ ຂ້ອຍຂາຍໃຫ້ໃຜ? ຂາຍໃຫ້ປະເທດໃດ? ແລະ ຂ້ອຍໄດ້ເງິນມາຫຼາຍປານໃດ? ຈະຖາມຄືນ. ຖ້າວ່າຕອບບໍ່ໄດ້ລະບໍ່ຕ້ອງເວົ້າ, ເພາະວ່າມັນບໍ່ມີຄວາມຈິງ. ມັນເປັນການວ່າ ຜູ້ຟັງຜູ້ອື່ນເວົ້າບອກສອນຫັ້ນ ແລ້ວມາເວົ້າໃຫ້ຫັ້ນ ແປວ່າທຳຕົວເອງຜິດພາດແລ້ວ. ເພາະສະນັ້ນຈຶ່ງມີຄຳວ່າໂງ່ແລະອວດສະຫຼາດ. ອັນນີ້ແຫຼະຄຳວ່າໂງ່ອວດສະຫຼາດ, ຍ້ອນວ່າເຮົາບໍ່ຮູ້ຈັກເລື່ອງລາວຕ່າງໆນານາ, ຟັງຜູ້ອື່ນບອກວ່າຈັ່ງໃດລະວ່າ ໂດຍບໍ່ຮູ້ວ່າມີຈິງບໍ່ ແລະ ມີຂໍ້ມູນອັນໃດມາຄ້ຳຄຳເວົ້າຂອງຄຳເຫຼົ່ານີ້ຫັ້ນນະພີ່ນ້ອງ. ຖ້າວ່າບໍ່ມີຄວາມຈິງແລ້ວ ເຮົາເປັນຄົນບໍ່ດີເລີຍເດ້ບັດນີ້ ໃສ່ຮ້າຍປ້າຍສີຜູ້ອື່ນ. ເພາະສະນັ້ນ ຢາກໃຫ້ພີ່ນ້ອງພິຈາລະນາເບິ່ງວ່າຄວນເວົ້າບໍ່, ອັນໃດບໍ່ຄວນເວົ້າ ເຮົາກໍບໍ່ເວົ້າ. ເພາະສະນັ້ນ ເຮົາຈຶ່ງກັບຄືນເຂົ້າໄປວ່າ ຊາດ ແລະ ສາສະໜາຕ້ອງຄຽງຄູ່ກັນໄປ, ໂດຍທີ່ວ່າຊາດຫັ້ນມັນເປັນປະເທດແມ່ນບໍ່ພີ່ນ້ອງ? ແລະ ເຕັມໄປດ້ວຍປະຊາກອນ ກໍຄືປະຊາຊົນລາວທັງຊາດ ແລະ ສາສະໜາຕ້ອງເອົາຄວາມຍຸຕິທຳມາເປັນຫຼັກ, ເອົາເປັນຂໍ້ມູນແກ່ນສານ, ເອົາເປັນຕົວຫຼັກອັກສອນກົດໝາຍ, ກົດລະບຽບກົດໝາຍຂອງປະເທດຊາດບ້ານເມືອງ, ປະຊາຊົນລາວຈຶ່ງຊິຢູ່ລອດ, ຈຶ່ງຊິມີຄວາມຢູ່ດີມີສຸກ. ແລະ ປັດຈຸບັນນີ້ມັນບໍ່ເປັນຈັ່ງຊັ້ນພີ່ນ້ອງ. ເຮົາຈຶ່ງໄດ້ນຳເອົາມາເວົ້າເລື້ອຍໆ ວ່າເປັນຫຍັງເຮົາຈຶ່ງເວົ້າຈັ່ງຊີ້? ກໍຍ້ອນວ່າເຮົາເຫັນມັນບໍ່ຖືກຕ້ອງ, ມັນບໍ່ຖືກຕ້ອງແລ້ວເຮົາຕ້ອງເອົາອອກມາເວົ້າມາຕິຫັ້ນນະພີ່ນ້ອງ. ສິ່ງທີ່ເຮົາເວົ້າມານີ້ພີ່ນ້ອງ ມັນບໍ່ແມ່ນວ່າຂາຍຊາດ, ເຮົາອະທິບາຍໃຫ້ຟັງວ່າ ການທີ່ມາເວົ້າມາວ່ານັ້ນ ແມ່ນໃຜຂາຍຊາດກັນແທ້? ບັດນີ້ເຮົາກັບຄືນໄປເບິ່ງດູບັດນີ້. ແລະ ອີກຢ່າງໜຶ່ງ ຢູ່ໃນສັງຄົມອອນລາຍພີ່ນ້ອງ ຂ້ານ້ອຍໄປເຫັນເວົ້າໃຫ້ກັນ ລູກຫຼານລາວນະ, ເຈົ້າເວົ້າພາສາໄທ ເຈົ້າຂາຍຊາດ, ເຈົ້າເວົ້າພາສາອັງກິດ ເຈົ້າຂາຍຊາດ. ບັດນີ້ ຄັນເວົ້າພາສາອື່ນແລ້ວເປັນຂາຍຊາດນີ້ ແລະ ທອງລຸນເວົ້າພາສາຫວຽດນາມ ເປັນທາງການອີກ. ທອງລຸນເວົ້າພາສາຫວຽດນາມ, ສົມສະຫວາດ ເລັ່ງສະຫວັດ ເວົ້າພາສາຈີນ, ຖະແຫຼງເປັນທາງການເລີຍ. ພວກຜູ້ນຳພັກລັດນັ້ນ ເວົ້າພາສາຫວຽດນາມກັບພາສາຈີນຕະຫຼອດ, ພາສາຣັດເຊຍຕະຫຼອດ ພີ່ນ້ອງ. ແລະ ເປັນຫຍັງບໍ່ໄປຊີ້ມືໃສ່ພວກພັກລັດນັ້ນ? ເຈົ້າເປັນຄົນຂາຍຊາດ. ເປັນຫຍັງໄປຊີ້ມືໃສ່ກັນ ອັນປະຊາຊົນພົນລະເມືອງນັ້ນ? ເປັນຫຍັງບໍ່ຮັກກັນແພງກັນພີ່ນ້ອງ? ນ້ອງນຸ່ງລູກຫຼານລາວຕ້ອງຄິດເບິ່ງວ່າ ການທີ່ຊີ້ມືໃສ່ກັນວ່າ ເຈົ້າເປັນຄົນຂາຍຊາດ, ເຈົ້າເປັນຄົນບໍ່ຮັກຊາດ. ເອົ້າ ຢ່າລືມເດ້ ຊີ້ມືໄປຈັ່ງຊີ້ນີ້ ສາມນິ້ວນີ້ ມັນຊີ້ມາຫາໂຕເອງເດ້ພີ່ນ້ອງ. ສອງນິ້ວ ນິ້ວຊີ້ກັບນິ້ວໂປ້ ມັນຊີ້ໄປທາງໜ້າ, ແຕ່ສາມມື ນິ້ວກາງ ນິ້ວນາງ ນິ້ວກ້ອຍ ມັນຊີ້ມາໃສ່ໂຕເອງ. ຄຳນວນເບິ່ງດູບັດນີ້ ຜູ້ໃດໄດ້ຫຼາຍກວ່າໝູ່? ໂຕເອງ. ເພາະວ່າບໍ່ໄດ້ພິຈາລະນາເບິ່ງ, ຊີ້ມືໃສ່ແຕ່ຜູ້ອື່ນ, ບໍ່ເບິ່ງໂຕເອງ. ຖ້າວ່າຢາກຮູ້ຈັກຄວາມຈິງນັ້ນ, ເບິ່ງວ່າພັກລັດນັ້ນເຮັດຫຍັງຢູ່ຊຸມື້ນີ້. ແມ່ນແຕ່ເຈົ້າເມືອງ, ພໍ່ບ້ານ, ນາຍບ້ານກອງຫຼອນ ກໍຍັງເອົາຫວຽດນາມມາເປັນນາຍບ້ານແລ້ວ. ບໍ່ແມ່ນຂາຍຊາດຫວາ? ພັກລັດຂາຍຊາດດ້ວຍການຂາຍສັນຊາດໃຫ້ຈີນ ໃຫ້ຫວຽດນາມ ເປັນປະຊາຊົນລາວ. ອັນນັ້ນບໍ່ແມ່ນຂາຍຊາດຫວາ? ຖ້າຈະເວົ້າເລື່ອງຂາຍຊາດ, ຂ້ານ້ອຍບໍ່ໄດ້ເວົ້າໃສ່ຮ້າຍປ້າຍສີເດ້. ຂ້ານ້ອຍເອົາຄວາມຈິງມາເປີດເຜີຍໃຫ້ພີ່ນ້ອງຜູ້ບໍ່ຮູ້ຈັກຫັ້ນຟັງ. ຜູ້ບໍ່ຮູ້ຈັກກໍຕ້ອງຟັງ ແລະ ພິຈາລະນາເບິ່ງ ແລະ ໄປຊອກຫາຂໍ້ມູນ. ຖ້າບໍ່ຮູ້ມາຖາມຂ້ານ້ອຍນີ້ ຂ້ານ້ອຍຊິສົ່ງວິດີໂອໃຫ້ເບິ່ງ. ເພາະວ່າການທີ່ວ່າຊີ້ມືໃສ່ວ່າລາວນອກເປັນຄົນຂາຍຊາດ ໄປຂາຍບ່ອນໃດ ຄືຂ້ານ້ອຍເວົ້າມາຫັ້ນແຫຼະ. ແລະ ຄືບັດນີ້ອວຍໜ້າໄປໃສ່ພາກລັດເບິ່ງດູ. ພາກລັດຫັ້ນບອກວ່າ ພາກລັດຮັກຊາດ, ຍາມໃດຍາມໃດກໍເປັນຫ່ວງປະຊາຊົນລາວ, ເປັນຫ່ວງທຸກຊົນຊາດຊົນເຜົ່າ ວ່າຊັ້ນເດ. ແຕ່ຕອນຂ້ານ້ອຍຍັງນ້ອຍ ໄດ້ຍິນວ່າປະເທດລາວນັ້ນມີ 68 ຊົນເຜົ່າ. ປັດຈຸບັນນີ້ ພາກລັດບອກວ່າມີ 60 ຊົນເຜົ່າ, ແປວ່າແປດຊົນເຜົ່າ ພາກລັດຂ້າຕາຍໝົດແລ້ວ ແມ່ນບໍ່ພີ່ນ້ອງ? ອັນນັ້ນບໍ່ແມ່ນຄົນຂາຍຊາດບໍ? ເປັນຄາດຕະກອນພ້ອມໄດ໋ ຂ້ານ້ອຍວ່າ. ພີ່ນ້ອງລອງໄປພິຈາລະນາເບິ່ງ, ໄປຊອກຫາຂໍ້ມູນເບິ່ງດູ, ມັນແມ່ນບໍ່? ຄັນຊິເວົ້າຄວາມຈິງອີກບາດນີ້ ພາກລັດເວົ້າພາສາຫວຽດພາສາຈີນ, ປະຊາຊົນລາວເປັນຫຍັງບໍ່ຊີ້ມືໃສ່ພາກລັດວ່າ ເຈົ້າເປັນຄົນຂາຍຊາດ, ເຈົ້າເປັນຜູ້ນຳທີ່ພາໃຫ້ຊາດລາວນີ້ເສຍສັນຊາດ? ຖ້າຢາກເວົ້າຄວາມຈິງອີກຕໍ່ໄປ, ບອກພາກລັດຫັ້ນ, ປ່າໄມ້ຈັກໜ່ວຍພູແລ້ວທີ່ແກ່ໄປໃຫ້ຈີນໃຫ້ຫວຽດນາມ ໃຫ້ຄົນຕ່າງຊາດນັ້ນ, ໄລ່ມາເບິ່ງດູ, ອັນນັ້ນແຫຼະການຂາຍຊາດ. ຍັງບໍ່ແລ້ວ, ແມ່ນ້ຳລຳທານ ພາກລັດກໍຂາຍຊາດອີກ, ຂາຍແມ່ນ້ຳລຳທານໃຫ້ຈີນ ໃຫ້ຄົນຕ່າງຊາດມາສ້າງເຂື່ອນໃສ່ເປັນ 100 ເຂື່ອນ, ຕັ້ງລະເບີດເວລາ ຊິແຕກໃສ່ຫົວປະຊາຊົນມື້ໃດຍັງບໍ່ຮູ້. ອັນນັ້ນຄວນໄປຊີ້ມືໃສ່ພາກລັດນັ້ນ, ພາກລັດນັ້ນເປັນຄົນຂາຍຊາດ. ເປັນຫຍັງບໍ່ພາກັນເວົ້າ? ເປັນຫຍັງບໍ່ພາກັນເຮັດ? ທັງໆທີ່ວ່າຕົວເອງນັ້ນເປັນຄົນທີ່ຢູ່ໃນປະເທດລາວນັ້ນນະ, ແຜ່ນດິນທົ່ວຝ່າມືນີ້ນະ, ສ້າງເຂື່ອນເປັນ 100 ເຂື່ອນ. ບໍ່ຢ້ານລະເບີດເວລາແຕກໃສ່ຫົວຫວາ? ປະຊາຊົນລາວເປັນຫຍັງບໍ່ທັກທ້ວງຂຶ້ນ? ບໍ່ໄດ້ໃສ່ຮ້າຍປ້າຍສີເດ້ພີ່ນ້ອງ. ອັນນີ້ນຳຄວາມຈິງມາເວົ້າໃຫ້ຟັງ. ຄວາມຈິງໃຫ້ພີ່ນ້ອງລາວຢູ່ໃນປະເທດນັ້ນຟັງ ແລະ ຜູ້ບໍ່ທັນໄດ້ຮູ້ຈັກລາວຢູ່ນອກປະເທດທົ່ວໂລກນີ້ ເຊີນຟັງ ແລະ ພິຈາລະນາເບິ່ງ ມັນແມ່ນຄວາມຈິງບໍ່? ບໍ່ໄດ້ອິດສາບັງບຽດດອກ, ບໍ່ໄດ້ຢາກໄດ້ດອກເຂື່ອນຫັ້ນນະ ແລະ ກໍບໍ່ໄດ້ຢາກໄດ້ອັນເງິນຄົດໂກງຂອງພາກລັດທີ່ບຽດບຽນປະຊາຊົນລາວ ແລະ ກໍທຳລາຍຊາດ, ທຳລາຍທີ່ດິນທີ່ດອນຕອນຫຍ້າຂອງປະຊາຊົນລາວ ແລະ ຂອງປະເທດຊາດບ້ານເມືອງນະ, ບໍ່ໄດ້ອອນຊອນ. ມີແຕ່ວ່າເປັນຫ່ວງປະຊາຊົນລາວຢູ່ໃນປະເທດນັ້ນ. ປະຊາຊົນລາວຢູ່ໃນປະເທດນັ້ນ ຜູ້ທີ່ເປັນເຈົ້າຂອງປະເທດອັນແທ້ຈິງ ປາກບໍ່ໄດ້ໄອບໍ່ດັງ ພີ່ນ້ອງ. ພີ່ນ້ອງຮູ້ແລ້ວບໍ່ ວ່າສິດທິມະນຸດສາກົນຢູ່ໃນລາວມັນບໍ່ມີ? ອັນຄຳປະຊາທິປະໄຕນັ້ນມັນຈອມປອມ, ມັນບໍ່ໄດ້ແມ່ນຄວາມຈິງ. ຢູ່ໃນປະເທດລາວນັ້ນປາກຂຶ້ນແລ້ວຕາຍ. ເຮົາຈຶ່ງໄດ້ອອກມາປາກມາເວົ້າແທນພີ່ນ້ອງ, ເຮົາຈຶ່ງໄດ້ອອກມາປາກມາເວົ້າ ຍ້ອນເປັນຫ່ວງພີ່ນ້ອງລາວຢູ່ໃນປະເທດນັ້ນນະ. ພີ່ນ້ອງ, ສິ່ງທີ່ບາງຄົນເຂົ້າໃຈຜິດວ່າເຮົາເປັນຄົນຂາຍຊາດນັ້ນ, ຖາມກັນເບິ່ງດູ. ເຮັດເປັນລາຍການລົງມາໂລດ. ອັນນີ້ລາວນອກຂາຍ, ອັນນີ້ລາວໃນຂາຍ, ອັນນີ້ແມ່ນພາກລັດຂາຍ. ຂຽນກັນລົງມາເບິ່ງດູ, ຜູ້ໃດຊິຫຼາຍກວ່າໝູ່? ສຳລັບລາວນອກນີ້ບໍ່ມີຫຍັງເດີ, ຮັບຮອງໄດ້ 100 ເປີເຊັນ ບໍ່ມີຫຍັງຂາຍ. ສຳລັບລາວໃນກໍ 100 ເປີເຊັນ ບໍ່ມີຫຍັງຂາຍ, ມີແຕ່ພາກລັດທັງນັ້ນຂາຍ. ຂາຍຊັບພະຍາກອນມະນຸດ ແມ່ນບໍ່? ຂາຍລູກຫຼານລາວໄປເປັນໂສເພນີຕ່າງຊາດ, ຂາຍລູກຫຼານລາວໄປເປັນກຳມະກອນ, ຂາຍແຮງງານຕ່າງຊາດ ເປັນລ້ານໆຄົນ. ພາກລັດຂາຍບໍ່ຄຳບໍ່ແຮ່ທັງຫຼາຍໃຫ້ຊາວຕ່າງຊາດ. ພາກລັດຂາຍປ່າໄມ້ທຳມະຊາດນັ້ນໃຫ້ຊາວຕ່າງຊາດ. ແລ້ວເງິນເອົາໄປໃສໝົດ ພີ່ນ້ອງ? ເຄີຍຖາມກັນບໍ່? ພີ່ນ້ອງລາວທັງປະເທດນັ້ນ ເຄີຍຖາມກັນບໍ່? ເຄີຍຖາມພາກລັດບໍ່? ເອົາເງິນໄປໃສໝົດ? ເປັນຫຍັງບໍ່ສ້າງສາພັດທະນາປະເທດ? ບໍ່ມີໃຜເວົ້າແມ່ນບໍ່ ພີ່ນ້ອງ? ກະຮູ້ກັນຢູ່ດີ. ປາກແລ້ວຕາຍ. ແລ້ວຢ່າສູ່ຜິດກັນຖຽງກັນຄົນລາວ. ຄົນລາວຢູ່ໃນປະເທດ ແລະ ຢູ່ນອກປະເທດທົ່ວໂລກ ຄວນຮັກກັນແພງກັນ. ຄວນເອົາຈິດໃສ່ໃຈຊາເບິ່ງວ່າ ການເວົ້າການວ່ານີ້ມາຈາກໃຈຈິງ ຫຼືວ່າຂຽນເປັນປຶ້ມ ຄືພວກພາກລັດນັ້ນ ຈັ່ງຊີ້ ແມ່ນບໍ່ພີ່ນ້ອງ? ສະໄໝຈູມາລີກໍຈັ່ງຊີ້ແຫຼະ ໄປອ່ານຢູ່ປະເທດຈີນພຸ້ນ ແມ່ນບໍ່ພີ່ນ້ອງ? ພາກລັດນັ້ນອ່ານນຳປຶ້ມ. ເປັນຫຍັງຈຶ່ງອ່ານນຳປຶ້ມ? ອ້າວ ແລ້ວແຕ່ຫວຽດນາມຂຽນໃຫ້ ແລ້ວແຕ່ຈີນຂຽນໃຫ້ ຕ້ອງໄດ້ເວົ້າຕາມເຂົາ. ທຸກສິ່ງທຸກຢ່າງ ບໍ່ມີຄວາມຄິດ ບໍ່ມີສະຕິປັນຍາບໍລິຫານປະເທດຊາດບ້ານເມືອງ ກໍແມ່ນພວກພາກລັດ ແລະ ປະຊາຊົນລາວຊິລໍເອົາຫຍັງ? ຜູ້ເປັນພໍ່ເປັນແມ່ນັ້ນ ພາກັນເຮັດຫຍັງ? ເປັນຫຍັງບໍ່ຊ່ອຍກັນເບິ່ງບ້ານເບິ່ງເມືອງ, ດູແລ ກອບກູ້ເອົາປະເທດຊາດ ເພື່ອອະນາຄົດຂອງລູກຫຼານລາວ ຜູ້ທີ່ເກີດໃໝ່ໃຫຍ່ນຳຫຼັງນະ? ພີ່ນ້ອງລາວຢູ່ນອກປະເທດນັ້ນ ເປັນຫ່ວງພີ່ນ້ອງລາວຢູ່ໃນປະເທດ ຍ້ອນວ່າເຫັນຄົນລາວຢູ່ນອກປະເທດນີ້ຫຼຽວໄປປະເທດລາວນັ້ນ ສ່ຳກັບວ່າເຫັນວ່າພີ່ນ້ອງລາວຢູ່ໃນປະເທດນັ້ນເປັນຄົນຫູໜວກຕາບອດ. ບໍ່ໄດ້ເວົ້າໃຫ້ ແຕ່ວ່າບໍ່ຮູ້ຂ່າວສານ ແລະ ກໍເວົ້າໃຫ້ພາກລັດບໍ່ໄດ້ ກໍສ່ຳວ່າເປັນຄົນຫູໜວກຕາບອດແຫຼະພີ່ນ້ອງ. ຖ້າວ່າເວົ້າຄວາມຈິງ ພັດຖືກເກັບຊະ. ເຫັນກໍມືນຕາຮຸບໆຢູ່ ເວົ້າບໍ່ໄດ້. ແຕ່ວ່າຖ້າວ່າປະຊາຊົນລາວຊິເຮັດຈັ່ງຊັ້ນຕໍ່ໄປ ອີກບໍ່ດົນ ກາຍເປັນອົບພະຍົບຢູ່ໃນແຜ່ນດິນຂອງຕົວເອງ. ເປັນອົບພະຍົບຢູ່ໃນແຜ່ນດິນຂອງຕົວເອງທັງນັ້ນ. ຍ້ອນຫຍັງແຫຼະ? ຍ້ອນວ່າຂີ້ຢ້ານ ບໍ່ກ້າ. ພີ່ນ້ອງ ເຫັນບໍ່ປະເທດເພື່ອນບ້ານ? ຖ້າວ່າມີອັນໃດອັນໜຶ່ງເກີດຂຶ້ນ, ປະຊາຊົນເຂົາເຈົ້າຮັກຊາດ ແລະ ພະສົງກໍຕ້ອງຮັກຄວາມເປັນທຳ, ນຳພາປະຊາຊົນນັ້ນເຮັດໃນສິ່ງທີ່ມັນຖືກຕ້ອງ. ເຫັນບໍ່ ຍາທ່ານງ່ອນເພິ່ນເວົ້າ? ເບິ່ງທຳອິດກໍຄື ເບິ່ງທຳອິດກໍຄືວ່າ ພາກລັດນີ້ຊິສ້າງວຽກເຮັດງານທຳໃຫ້ປະຊາຊົນ. ບາດເບິ່ງໄປເບິ່ງມາ ຢູ່ໄປຢູ່ມາ ພັດເຫັນວ່າພາກລັດນີ້ໄປຮັບໃຊ້ພໍ່ຄ້າຈີນ, ໄປຮັບໃຊ້ລັດຖະບານຈີນ, ໄປຮັບໃຊ້ລັດຖະບານຫວຽດນາມ. ເອົາໄປເອົາມາເປັນປະເທດໂຕເອງນີ້ ຂົນຊັບສົມບັດໄປໃຫ້ເຂົາ. ຍາທ່ານງ່ອນເພິ່ນເວົ້າ ຊ້ຳບໍ່ໜຳ ເອົາຄົນໂຕເອງເປັນຂ້ອຍຂ້າມ້າໃຊ້ເຂົາ. ຖ້າວ່າຄົນບໍລິຫານປະເທດຊາດບ້ານເມືອງ ມັນຊິປ່ອຍໃຫ້ເຮັດຈັ່ງຊັ້ນບໍ່ພີ່ນ້ອງ? ພີ່ນ້ອງລາວຖາມກັນເບິ່ງດູ. ຖ້າວ່າຄົນບໍລິຫານປະເທດຊາດບ້ານເມືອງ ປະຊາຊົນລາວຊິທຸກຍາກລຳບາກຈັ່ງຊັ້ນບໍ່? ຂ້ານ້ອຍເວົ້າເລື່ອງພີ່ນ້ອງລາວຢູ່ໃນປະເທດແລ້ວ ຂ້ານ້ອຍສະອື່ນໂລດພີ່ນ້ອງ. ຂ້ານ້ອຍອີ່ຕົນ ຂ້ານ້ອຍອີ່ຕົນ ອີ່ຕົນພີ່ນ້ອງລາວຢູ່ໃນປະເທດນະ. ລູກຫຼານລາວໄປເຮັດວຽກຢູ່ປະເທດໄທ. ຕະກຽກຕະກາຍໄປຮອດເກົາຫຼີໃຕ້. ອັນນີ້ນີ້ບໍ່ຄວນເປັນເລີຍ ເພາະວ່າປະເທດຕົວເອງເປັນປະເທດທີ່ອຸດົມສົມບູນທີ່ສຸດເລີຍ. ປະເທດລາວເປັນປະເທດທີ່ອຸດົມສົມບູນ ເຕັມໄປດ້ວຍຊັບສິນສົມບັດ ຢູ່ໃນແມ່ນ້ຳລຳທານ, ຢູ່ໃນແຜ່ນດິນ, ຢູ່ໃນພື້ນດິນ, ປ່າໄມ້ທຳມະຊາດເຕັມປຽບ. ຄົນລາວພຽງ 7 ລ້ານຄົນ, 7 ລ້ານຄົນກໍບໍ່ແມ່ນ 7 ລ້ານຄົນຊ້ຳ. ຫວຽດນາມ 2 ລ້ານແລ້ວ, ຈີນກໍ 2 ລ້ານແລ້ວ ພີ່ນ້ອງ. ລາວຢ່າງຫຼາຍກໍ 3 ລ້ານ, ກາຍເປັນຂ້ອຍຂ້າມ້າໃຊ້ຂອງພວກເຂົາ. ແລ້ວຊິບໍ່ໃຫ້ເຮົາເປັນຫ່ວງໄດ້ຈັ່ງໃດ? ລູກຫຼານລາວຜູ້ທີ່ເກີດໃໝ່ໃຫຍ່ນຳຫຼັງນີ້ ບໍ່ມີໂອກາດເລີຍ, ບໍ່ມີໂອກາດຊິໄດ້ຮ່ຳຮຽນແບບປະເທດເພື່ອນບ້ານ, ບໍ່ມີໂອກາດຊິໄດ້ສ້າງຄວາມຝັນຂອງຕົວເອງໃຫ້ເປັນຈິງ. ພີ່ນ້ອງ, ສິດທິມະນຸດຢູ່ໃນລາວ ປະຊາຊົນລາວບໍ່ມີ, ໂດຍສະເພາະແມ່ນແມ່ຍິງ ແລະ ເດັກນ້ອຍ ແລະ ຜູ້ອາວຸໂສ ແລະ ຜູ້ເສຍອົງຄະ, ຜູ້ປ່ວຍ, ຜູ້ຕ້ອງການຢຽວຢາ, ຕ້ອງການເບິ່ງແຍງດູແລຮັກສາ. ຖ້າຄືຢູ່ປະເທດເສລີປະຊາທິປະໄຕ ດັ່ງປະເທດຂ້ານ້ອຍຢູ່ນີ້ ຄືປະເທດສະຫະລັດອາເມລິການີ້, ລັດຖະບານມີເງິນສົ່ງໃສ່ບັນຊີໃຫ້ແຕ່ລະເດືອນ, ຄ່າຢູ່ຄ່າກິນ, ຄ່າທີ່ຢູ່ອາໄສ, ຄ່າໄປຄ່າມາ, ຄ່າເຄື່ອງໃຊ້ຂອງສອຍ. ຖ້າບໍ່ພໍ ເພິ່ນກໍໃຫ້ຕື່ມ. ບໍ່ມີຮ້າຍ ບໍ່ມີຍາກ. ເພິ່ນອ້າແຂນຮັບ. ແຕ່ລະເດືອນເພິ່ນບໍ່ໄດ້ເຈາະຈີ້ມ. ທຸກສິ່ງທຸກຢ່າງລັດຖະບານດູແລປະຊາຊົນ, ລ້ຽງດູປະຊາຊົນ, ດູແລປະຊາຊົນແບບດີໆ ພີ່ນ້ອງ. ບັດປະກັນໄພສຸຂະພາບກະຟຣີ, ເພິ່ນຍື່ນໃຫ້ໂລດ ຂອງລັດຖະບານນະ. ຢາກໃຫ້ພີ່ນ້ອງລາວຢູ່ໃນປະເທດນັ້ນເຂົ້າໃຈວ່າ ໃນເມື່ອເຮົາຢູ່ນອກປະເທດພີ້ ເຮົາເຫັນແຕ່ສິ່ງດີໆ, ເຮົາໄດ້ຮັບແຕ່ສິ່ງດີໆ, ເຮົາໄດ້ຮັບໂອກາດ. ເຮົາຢາກໃຫ້ພີ່ນ້ອງລາວຢູ່ໃນປະເທດນັ້ນ, ນ້ອງນຸ່ງລູກຫຼານລາວ ຕັ້ງແຕ່ຢູ່ໃນທ້ອງແມ່ ຈົນຮອດຜູ້ອາວຸໂສ, ຈົນຮອດອາຍຸເທົ່າໃດປີ, ບໍ່ມີກຳນົດເລີຍ, ລັດຖະບານລ້ຽງດູ. ຢາກໃຫ້ພີ່ນ້ອງລາວຢູ່ໃນປະເທດນັ້ນໄດ້ໂອກາດ, ພີ່ນ້ອງ. ຖ້າວ່າພີ່ນ້ອງລາວຢູ່ໃນປະເທດນັ້ນເຂົ້າໃຈ, ກໍໃຫ້ ປ່ຽນລະບົບການເປັນຢູ່ຂອງພີ່ນ້ອງລາວຢູ່ໃນປະເທດນັ້ນ, ກ່ອນອື່ນແມ່ນໃຫ້ພາກັນຕັ້ງໃຈ. ກ່ອນອື່ນໃຫ້ພີ່ນ້ອງລາວຢູ່ໃນປະເທດນັ້ນຕັ້ງໃຈ ປັບປ່ຽນຄວາມນຶກຄິດ, ປັບປ່ຽນການໃຊ້ຊີວິດປະຈຳວັນ. ຢູ່ໃຫ້ມີສັກສີ, ໜີໃຫ້ມີຄົນຄິດຮອດ, ໄປໃສມາໃສໃຫ້ມີປະໂຫຍດ, ເຮັດຫຍັງລົງໄປໃຫ້ມີຄຸນຄ່າ. ຢ່າປ່ອຍວັນເວລາໄປກັບອະບາຍະມຸກຕ່າງໆ, ອັນນັ້ນມັນບໍ່ດີ. ພີ່ນ້ອງລາວຢູ່ໃນປະເທດນັ້ນ ຕ້ອງຮັກໂຕເອງເດ້. ຂ້ານ້ອຍເຫັນຫຼາຍໆຊີວິດ, ໂອ້ຍ ເກືອບ 80 ເປີເຊັນພຸ້ນແຫຼະ ບໍ່ຮູ້ຮັກໂຕເອງ, ບໍ່ຮູ້ຈັກໃຫ້ກຽດໂຕເອງ. ບໍ່ໃຫ້ໂຕເອງນີ້ນະ ກ້າວເດີນໄປດ້ວຍສະຕິປັນຍາ, ປ່ອຍໃຫ້ໂຕເອງຈົມຢູ່ໃນອະບາຍະມຸກຕ່າງໆ. ຂ້ານ້ອຍອີ່ຕົນສົງສານໂຕນີ້ຫຼາຍ. ຂ້ານ້ອຍບໍ່ໄດ້ກຽດບໍ່ໄດ້ຊັງເດ້ພີ່ນ້ອງລາວ. ຂ້ານ້ອຍບໍ່ໄດ້ເປັນຄົນມັກດື່ມ. ຂ້ານ້ອຍຄິດວ່າມັນເປັນການທຳລາຍໂຕເອງ. ຖ້າວ່າເຮົາຮັກໂຕເອງ, ເຮົາຕ້ອງຮູ້ຈັກວ່າອັນໃດດີ ປ້ອນໃສ່ມັນສະໝອງໂຕເອງ, ອັນໃດດີ ປ້ອນໃສ່ປາກໂຕເອງ, ອັນໃດຮູ້ວ່າບໍ່ດີ ບໍ່ມີປະໂຫຍດແລ້ວ ເອົາໄປໄກໆ. ເງິນເສັ້ນໜຶ່ງກໍບໍ່ຕ້ອງເສຍນຳ. ເຮົາຕ້ອງຢູ່ໃຫ້ມີຄຸນຄ່າ. ພີ່ນ້ອງ, ເຮົາເກີດມາໃນໂລກນີ້ນະ, ຄິດວ່າເຮົາມີບຸນທີ່ໄດ້ເກີດມາຕໍ່ເຕີມ. ຢ່າສູ່ຄິດວ່າເຮົາມາໃຊ້ຊາດເດີພີ່ນ້ອງເດີ. ຢ່າສູ່ຄິດວ່າເຮົານີ້ເກີດມາເພື່ອໃຊ້ກຳ. ອັນນັ້ນມັນເປັນການເຮັດໃຫ້ຕົວເອງຫັ້ນຫົດຫູ່, ຫົດຫູ່ໃຫ້ຕົວເອງຄິດຕ່ຳ, ໃຫ້ຕົວເອງຄິດທາງລົບ. ໃຫ້ຄິດວ່າເຮົາເກີດມາໃນໂລກນີ້ ນັບວ່າໂຊກດີ, ເຮົາໄດ້ມາຕໍ່ເຕີມ, ຕໍ່ເຕີມບຸນບາລະມີ. ໃຫ້ເຮົານີ້ໝັ່ນສ້າງແຕ່ຄຸນງາມຄວາມດີ, ຊິຕາຍທັງທີ ໃຫ້ເອົາແຕ່ຄວາມດີຝາກໄວ້ພີ່ນ້ອງ, ບໍ່ເສຍຊາດເກີດ, ບໍ່ເສຍຊື່ພໍ່ແມ່ເກີດເຮົາມາ, ບໍ່ເສຍເຫື່ອເສຍແຮງເພິ່ນ, ເພາະວ່າເຮົາຮູ້ຄຳວ່າກະຕັນຍູຮູ້ຄຸນ. ກະຕັນຍູກະຕະເວທີ, ຮູ້ບຸນຄຸນ ແລະ ຕອບແທນບຸນຄຸນ. ໜຶ່ງ, ເຮົາໄດ້ຕອບແທນຊາດ, ຕອບແທນບັນພະບຸລຸດລາວ. ສອງມາ, ເຮົາໄດ້ຕອບແທນຊື່ສຽງໃຫ້ພໍ່ໃຫ້ແມ່ເຮົາ. ເຮົາບໍ່ຈຳເປັນໄປປະກາດດອກ ພໍ່ແມ່ເຮົາແມ່ນໃຜ, ແຕ່ວ່າເຮົາຮູ້ຢູ່ໃນໃຈຂອງເຮົາວ່າເຮົາເຮັດໃນສິ່ງທີ່ຖືກຕ້ອງ, ພໍ່ແມ່ເຮົາກໍພູມໃຈແລ້ວ. ພີ່ນ້ອງ, ເຮົາເກີດມາທັງທີ ໃຫ້ໝັ່ນສ້າງແຕ່ຄຸນງາມຄວາມດີ. ເຮົາຮູ້ວ່າອັນໃດບໍ່ດີ, ເຮົາບໍ່ຕ້ອງເອົາມາໃສ່ເຮົາ. ພໍ່ແມ່ເຮົາກໍພູມໃຈນຳເຮົາ, ເພາະວ່າພໍ່ແມ່ເຮົາກໍຄົນດີ, ເພິ່ນຢາກໃຫ້ເຮົາເປັນຄົນດີ, ເຮົາກໍຕ້ອງເປັນຄົນດີ ແລະ ທຸກສິ່ງທຸກຢ່າງກໍຈະນຳມາແຕ່ສິ່ງດີໆມາສູ່ເຮົາ. ພີ່ນ້ອງ, ຢາກໃຫ້ພີ່ນ້ອງຄິດຈັ່ງຊັ້ນວ່າເຮົາເກີດມາເພື່ອຕໍ່ເຕີມບຸນບາລະມີ ແລະ ເຮົາຈະຮູ້ສຶກດີໆ, ເຮົາຈະຮູ້ຮັກໂຕເອງ. ຮັກໂຕເອງແລ້ວຕ້ອງໃຫ້ກຽດໂຕເອງເດ້ພີ່ນ້ອງ. ຮັກໂຕເອງໂດຍທີ່ວ່າອັນໃດດີໆ ເຮົານຳມາເວົ້າ ອັນໃດດີໆ ເຮົານຳມາສ້າງສາ ມາເຮັດ ມາທຳ. ອັນໃດບໍ່ດີ ເຮົາບໍ່ຕ້ອງເວົ້າ ບໍ່ຕ້ອງຄິດສິ່ງທີ່ບໍ່ດີ ບໍ່ຕ້ອງເວົ້າສິ່ງທີ່ບໍ່ດີ ບໍ່ເປັນຜົນປະໂຫຍດ ແລະ ເຮົາກໍບໍ່ກະທຳໃນສິ່ງທີ່ບໍ່ດີ ເຮົາປາສະຈາກອອກໄປ. ທຸກສິ່ງທຸກຢ່າງມັນຈະດີ ແລະ ເຮົາຈະຮູ້ຮັກຕົວເອງ. ແລະ ໃນເມື່ອເຮົາຮູ້ຮັກຕົວເອງນະພີ່ນ້ອງ, ເຮົາບໍ່ຈຳເປັນໄປຫາຜູ້ນັ້ນຜູ້ນີ້, ເຮົາຢູ່ຄົນດຽວ ເຮົາກໍມີຄວາມສຸກ. ຂ້ານ້ອຍນີ້ມັກຢູ່ຄົນດຽວ ມີຄວາມສຸກ. ມີຄວາມສຸກ ໜຶ່ງ ເຮົາໄດ້ມີເວລາຄິດ, ເຮົາມີເວລາຄິດ ແລະ ເຮົາໄດ້ມີເວລາທີ່ໄຕ່ຕອງເບິ່ງຫຼາຍໆຢ່າງ. ເຮົາໄດ້ມີເວລາຮຽນຮູ້ວ່າຜູ້ນັ້ນຜູ້ນີ້ ເບິ່ງເດີ ເຮົາຟັງຜູ້ນີ້ເວົ້າ ຜູ້ນັ້ນເວົ້າ, ເຮົາມີເວລາພິຈາລະນາ ໄຕ່ຕອງເບິ່ງ ອັນໃດດີ ອັນໃດບໍ່ດີ. ອັນໃດດີເຮົານຳເອົາໄປໃຊ້. ຜູ້ນ້ອຍເວົ້າ ຖ້າວ່າດີເອົາໄປໃຊ້ພີ່ນ້ອງ. ຜູ້ອາວຸໂສເວົ້າ ອັນໃດດີເອົາໄປໃຊ້. ຖ້າອັນໃດບໍ່ດີ ບໍ່ຄິດວ່າຄັກແລ້ວ ປ່ອຍ ບໍ່ເອົາ ບໍ່ເກັບ. ເພາະວ່າຖ້າເຮົາສະສົມເອົາແຕ່ຄວາມດີນະພີ່ນ້ອງ, ສະໝອງເຮົາ ຈິດໃຈເຮົາກໍມີແຕ່ສິ່ງດີໆ. ແລະ ຖ້າວ່າເຮົາຄິດດີ ທຳດີ ແລະ ສະໝອງເຮົາກໍປອດໂປ່ງ ແລະ ເຮົາຄິດອອກ. ຖ້າອັນໃດມັນບໍ່ດີກະທົບເຮົາໃນຊີວິດນະພີ່ນ້ອງ, ເຮົາຈະບໍ່ມີການຕື່ນເຕັ້ນ, ເຮົາຈະບໍ່ມີການແບບວ່າຊັອກ ຫຼືວ່າຫຍັງເກາະພີ່ນ້ອງ. ຖ້າເຮົາຕຽມເຮົາເອງດີແລ້ວຫັ້ນນະ, ອັນໃດກໍເຂົ້າມາຫາເຮົາໃນຊີວິດນີ້ນະ, ເຮົາຈະບໍ່ຕື່ນເຕັ້ນເກີນໄປ ແລະ ເຮົາຈະປະເຊີນກັບບັນຫາໄດ້ດີກວ່າ. ເພາະວ່າແມ່ນຫຍັງເກີດຂຶ້ນໃນຊີວິດເຮົາ, ເຮົາຫາທາງອອກ. ມັນຕ້ອງມີທາງແກ້ພີ່ນ້ອງ, ບໍ່ມີປະຕູຕັນເຮົາດອກ. ບາງຄົນກໍຊິຄິດວ່າ ແມ່ນແລ້ວບໍ່ຖືກກັບເຈົ້າ. ມັນບໍ່ແມ່ນເດີພີ່ນ້ອງເດີ. ຄົນເຮົາເກີດມາບໍ່ມີໃຜດອກວ່າຊິບໍ່ເຈີບັນຫາໃນຊີວິດ. ເຈີບັນຫາຊີວິດທຸກໆຄົນ, ແຕ່ວ່າແຕ່ລະຄົນກໍແກ້ໄຂບັນຫາຕ່າງກັນ. ບາງຄົນກໍແກ້ໄຂບັນຫາເປັນ, ບາງຄົນໃຈຮ້ອນຫຼາຍ ກໍແກ້ໄຂບັນຫາຍາກເດ້ພີ່ນ້ອງ. ຖ້າວ່າເຮົາມີຈິດໃຈສົມລວມແລ້ວ, ເຮົາຈະຄິດອອກ ແລະ ເຮົາຄ່ອຍຄິດພິຈາລະນາເບິ່ງ ຫາທາງແກ້ໄຂຫັ້ນນະພີ່ນ້ອງ, ມັນຈະດີກວ່າ. ແລະ ໃນເມື່ອວ່າເຮົາເປັນຄົນທີ່ຄິດໄຕ່ຕອງເບິ່ງ, ຖ້າເຮົາຄິດໄຕ່ຕອງເບິ່ງແລ້ວຫັ້ນນະ, ເຮົາຈະແກ້ໄຂໄດ້ງ່າຍ. ຢາກໃຫ້ພີ່ນ້ອງເອົາໃຈໃສ່ຈັ່ງຊັ້ນ, ບໍ່ໃຫ້ຕົກໃຈເນາະພີ່ນ້ອງ, ເພິ່ນວ່າຕົກໃຈ, ບໍ່ໃຫ້ຕົກໃຈເກີນໄປ ແລະກະບໍ່ໃຫ້ຕື່ນເຕັ້ນເກີນໄປ. ທຸກສິ່ງທຸກຢ່າງເຂົ້າມາໃນຊີວິດເຮົາ ມັນກະມີເຫດ ແລະ ມີຜົນ ແລະ ຖ້າວ່າເຮົາຜ່ານຜ່າອຸປະສັກໄປແຕ່ລະເທື່ອແຕ່ລະທີນັ້ນນະ, ມັນຈະເປັນການດີ ແລະ ຢາກໃຫ້ພີ່ນ້ອງຄິດວ່າ ຄົນເຮົາເກີດມາເພື່ອຮຽນຮູ້ ພີ່ນ້ອງ. ບໍ່ຕ້ອງຄິດວ່າເຮົາເກີດມາ ໂອ້ຍ ຈັ່ງແມ່ນ ບາງຄົນນ້ອງນຸ່ງມາຖາມວ່າ ໂອ້ຍ ເອື້ອຍເອີຍ ຂ້ອຍນີ້ຈະແມ່ນເຈີແຕ່ບັນຫາເນາະ ອັນນັ້ນນະ ນ້າສາວ ອັນນະ ເຮົາເຈີບັນຫາຫຼາຍໆໃນຊີວິດ ບໍ່ຕ້ອງ ອັນນັ້ນນະ ແລະບໍ່ຮູ້ ແລະ ແບບວ່າເຮົານີ້ໂຊກຮ້າຍຈັ່ງຊັ້ນຈັ່ງຊີ້ ບໍ່ຕ້ອງຄິດເດີ. ຖ້າເຮົາເຈີບັນຫາຫຼາຍໆນັ້ນ ເຮົາບອກຕົວເອງໄວ້ໂລດ ດີແລ້ວເຈີບັນຫາຫຼາຍ ເພາະວ່າເຮົາຈັ່ງຊິໄດ້ຮູ້ທາງແກ້ ແກ້ໄປເທື່ອລະຂໍ້ ມັນຊິຫຼາຍປານໃດກໍຢ່າ ແກ້ໄປເທື່ອລະຂໍ້ ແລ້ວບໍ່ຕ້ອງຕົກໃຈ ບໍ່ຕ້ອງເສຍໃຈ ບໍ່ຕ້ອງນ້ອຍໃຈ. ຂ້ານ້ອຍລົມນຳລູກຫຼານຢູ່ໃນປະເທດລາວນັ້ນ ມີແຕ່ຄວາມນ້ອຍໃຈ. ຢ່າສູ່ນ້ອຍໃຈ ມີແຕ່ຄິດວ່າ ໂຊກດີແລ້ວເຮົາໄດ້ເຈີບັນຫາ ເພາະວ່າເຮົາຊິໄດ້ແກ້ໄຂໃຫ້ຖືກຈຸດ. ແຕ່ຖ້າເຮົາແກ້ໄຂບັນຫາແຕ່ລະຂັ້ນແຕ່ລະຕອນໄປແລ້ວນັ້ນ ຫຼາຍປີຜ່ານໄປ ເຮົາທົບທວນຄືນເບິ່ງ ນັ່ງເບິ່ງຈາກປັດຈຸບັນນີ້ນະພີ່ນ້ອງ ດີໃຈ ເພາະວ່າເຮົາຜ່ານມາຫຼາຍໆຢ່າງ ແລະ ໃນເມື່ອເຮົາຜ່ານມາຫຼາຍໆຢ່າງແລ້ວ ປັດຈຸບັນນີ້ກາຍເປັນຄົນໃຈເຢັນ, ກາຍເປັນຄົນທີ່ມີເຫດຜົນຫຼາຍຂຶ້ນ, ກາຍເປັນຄົນທີ່ມີຄວາມສຸກຫຼາຍຂຶ້ນນະພີ່ນ້ອງ. ຖ້າວ່າເຮົາປະສົບ ວ່າຈັ່ງໃດ ຖ້າເຮົາເຈີບັນຫາຫຼາຍໆນະ ເຮົາຜ່ານພົ້ນໄປແຕ່ລະເທື່ອແຕ່ລະທີຫັ້ນນະ ຫຼາຍຟ້າຫຼາຍປີໄປ ມັນຊິສະສົມໄປເປັນຫຼາຍຢ່າງແມ່ນບໍ່ພີ່ນ້ອງ ຫຼາຍຂັ້ນຕອນ. ແລ້ວບາດນີ້ໃນເມື່ອເຮົາປະສົບຫຼາຍແລ້ວ ປະສົບການຫຼາຍແລ້ວ ເຮົາມີ experience ຫຼາຍແລ້ວຫັ້ນນະພີ່ນ້ອງ ເຮົາຈະກາຍເປັນຄົນໃຈເຢັນ ແລະ ທຸກສິ່ງທຸກຢ່າງຖືວ່າເປັນການຮຽນຮູ້ ແລະ ເຮົາຈະມີຄວາມສຸກກັບຊີວິດ. ເຮົາບໍ່ຄິດວ່າ ບາງຄົນວ່າ ໂອ້ຍ ເບື່ອເດ້ຊີວິດນີ້ ໂອ້ຍ ອັນນັ້ນ ເຫັນບໍ່ ຂ້ານ້ອຍຫົດຫູ່ເວລາເຫັນລູກຫຼານລາວຜ່ານມາເນາະ ຜ່ານມານັ້ນວ່າໄປໂດດຂົວບໍ ໄປຂ້າຕົວຕາຍຊະຈັ່ງຊີ້ນະ ໄປແຂວນຄໍຕາຍ. ຂ້ານ້ອຍເສຍໃຈນຳເດ້ ເພາະວ່າເປັນຫຍັງ? ອີ່ຕົນສົງສານ ຊີວິດເກີດມາແຕ່ລະເທື່ອບໍ່ແມ່ນຂອງງ່າຍ. ແມ່ຖືພາຕັ້ງ 9 ເດືອນ ພີ່ນ້ອງ ຖືພາຕັ້ງ 9 ເດືອນ ຊົ່ວພໍ່ແມ່ຊິລ້ຽງໃຫຍ່ຂຶ້ນມາ. ໃຫ້ເຮົານຶກເຖິງບຸນຄຸນພໍ່ແມ່ ນຶກເຖິງບຸນຄຸນຜູ້ທີ່ລ້ຽງເຮົາມາ ແລະ ໃຫ້ພະຍາຍາມຕັ້ງໃຈ ບໍ່ມົ້ວສຸມກັບອະບາຍະມຸກ, ບໍ່ຕ້ອງເສຍເງິນກັບການມຶນເມົາ. ອັນນີ້ມັນເປັນການບົ່ງບອກໃຫ້ເຮົາຮູ້ວ່າເຮົາມີຄຸນຄ່າ, ເປັນການບົ່ງບອກວ່າໃຫ້ເຮົານີ້ຮູ້ຈັກວ່າເຮົາມີສັກສີຂອງຄວາມເປັນຄົນ, ໃຫ້ເຮົາຮູ້ຈັກວ່າເຮົານີ້ເປັນຄົນທີ່ມີດີຫຼາຍຢ່າງ. ຖ້າວ່າເຮົາບໍ່ຄືໝູ່ກໍຢ່າ, ເຮົາຕ່າງໝູ່ຫັ້ນມັນດີ. ເປັນຫຍັງຈະວ່າຈັ່ງຊັ້ນ? ໃຫ້ເຂົາເຈົ້າໄປໝູ່ ໄປຄົບເຂົາເຈົ້າ ໝູ່ຄູ່ເຂົາເຈົ້າໂລດ. ເຂົາເຈົ້າໄປມັກໄປກິນໄປດື່ມກໍຢ່າເຂົາ, ເຮົາບໍ່ມັກ ເຮົາບໍ່ຕ້ອງໄປ. ອັນນັ້ນແຫຼະເພິ່ນບອກວ່າ ຝົນຕົກຂີ້ໝູໄຫຼ ຄົນຈັ່ງໄຫ້ໄປໂຮມກັນ. ເຫັນບໍ່ພີ່ນ້ອງ? ຝົນຕົກແລ້ວຂີ້ໝູມັນກໍໄຫຼໄປ ເຫັນບໍ່? ໄປໂຮມກັນ. ເໝັນ ໂອ້ຍ ເໝັນ ເໝັນສາບ. ແຕ່ວ່າຄົນດີນີ້ນະພີ່ນ້ອງ ບໍ່ມີຄວາມມຶນເມົາ ບໍ່ມີເຫຼົ້າ ບໍ່ມີຢາໃນຮ່າງກາຍນະ ຕົວກໍບໍ່ໄດ້ເໝັນ ບໍ່ໄດ້ເໝັນສາບເດ້. ເພາະສະນັ້ນ ຂ້ານ້ອຍຢາກໃຫ້ນ້ອງນຸ່ງລູກຫຼານ ລອງເອົາໄປພິຈາລະນາເບິ່ງ ເຮັດຈັ່ງໃດເຮົາຊິສ້າງຕົວຂອງເຮົາໃຫ້ເປັນຄົນດີໄດ້, ເຮັດໃຫ້ພໍ່ແມ່ເຮົາພູມໃຈໄດ້, ເຮັດໃຫ້ຕົວເຮົາເອງນີ້ນະ ພູມໃຈນຳເຮົາເອງວ່າ ໂອ້ ພູມໃຈດີໃຈວ່າມື້ນີ້ເຮົາທຳດີໄດ້ຫຼາຍຢ່າງ. ມື້ນີ້ເຮົາເປັນຄົນດີ ຍ້ອນວ່າ ໜຶ່ງ ເຮົາຄິດດີ, ສອງມາ ເຮົາກະທຳແຕ່ສິ່ງດີໆ, ສາມມາ ເຮົາເວົ້າຈາດີ, ເຮົາບໍ່ໄດ້ເວົ້າຫຍາບຄາຍ, ເຮົາບໍ່ໄດ້ເວົ້າໃນສິ່ງທີ່ບໍ່ມີຜົນປະໂຫຍດ. ອັນນີ້ມັນເປັນການທີ່ດີ ເສີມບາລະມີເຮົາເອງ. ຖ້າວ່າເຮົາເຮັດດີຈັ່ງຊີ້ທຸກມື້ນະພີ່ນ້ອງ, ບໍ່ຈຳເປັນ ບໍ່ຈຳເປັນໄປກາບໄປໄຫວ້ຜູ້ໃດ. ສິ່ງສັກສິດທັງຫຼາຍໃນສາກົນລະໂລກເພິ່ນມາປົກປ້ອງຄຸ້ມຄອງເຮົາເອງ. ແລະ ພີ່ນ້ອງ, ການທີ່ເຮົາທຳຄວາມດີນີ້ນະ ກໍມີສິນ, ສິນຫ້າຫັ້ນ ກໍຢູ່ໃນຄຸນງາມຄວາມດີຫັ້ນແຫຼະ. ບໍ່ຈຳເປັນຊິໄປນົບໄປກາບຜູ້ໃດ, ເພາະວ່າຜູ້ທີ່ບາງຄົນໄປນົບໄປກາບຫັ້ນ ມີສິນບໍ່? ຖ້າວ່າສິນບໍ່ມີ ແລະ ເຮົານີ້ຫຼຸດໂຕລົງໄປ ໄປນົບຄົນທີ່ບໍ່ມີສິນ, ກະສ່ຳວ່າເຮົານີ້ກະທຳບໍ່ຖືກຕ້ອງລະ, ບໍ່ດີ, ບໍ່ຖືກຕ້ອງ, ບໍ່ເອົາ, ຕ້ອງປ່ຽນ. ເບິ່ງສາກ່ອນ, ກ່ອນເຮົາຊິໄປກາບຜູ້ໃດ, ເຮົາເບິ່ງສາກ່ອນ, ສຶກສາເບິ່ງສາກ່ອນ, ສຶກສາເບິ່ງວ່າຜູ້ນັ້ນມີການສົມລວມບໍ່, ການກະທຳສົມລວມ, ເບິ່ງວ່າເໝາະສົມບໍ່. ຖ້າວ່າຄົນຜູ້ອາວຸໂສຜູ້ໃຫຍ່ ເບິ່ງເພິ່ນ ໜ້າກາບໜ້າໄຫວ້ບໍ່? ຄັນວ່າຜູ້ຫົ່ມຜ້າເຫຼືອງ ເພິ່ນເປັນຕາກາບຕາໄຫວ້ບໍ່? ຫຼືວ່າເພິ່ນເວົ້າຈວກໆໆ ເວົ້າສຸ່ມສີ່ສຸ່ມຫ້າໄປ? ເຮົາຕ້ອງເບິ່ງເຮົາເອງ ແລະກໍເບິ່ງເພິ່ນຜູ້ອື່ນອີກ ເຮົາຈັ່ງຊິຮູ້ຈັກວ່າເຮົາຢູ່ຈຸດໃດຫັ້ນນະພີ່ນ້ອງ. ສຳລັບຂ້ານ້ອຍແລ້ວ ຢາກໃຫ້ພີ່ນ້ອງນ້ອງນຸ່ງລູກຫຼານໂດຍສະເພາະເລີຍ ຜູ້ທີ່ເກີດໃໝ່ໃຫຍ່ນຳຫຼັງນີ້ແຫຼະ ຢາກໃຫ້ມີສະຕິຂອງຄວາມເປັນຄົນ ຢາກໃຫ້ເຮົານີ້ຜ່ານພົ້ນຈາກອະບາຍຍະມຸກ. ອະບາຍຍະມຸກຢູ່ໃນປະເທດລາວ ມັນເກື່ອນກວ່າປະເທດອື່ນ ແລະ ຢາກໃຫ້ນ້ອງນຸ່ງລູກຫຼານລາວນະເຂົ້າໃຈວ່າ ການທີ່ເຮົາເປັນຄົນດີ ບໍ່ແມ່ນເຮົາຊິໄປເຮັດນຳໝູ່ທີ່ເຂົາເຮັດຫຼາຍໆຢ່າງ. ບາງຄົນວ່າຄັນໄປວັດວາອາຮາມ ໄປອັນນາ ທຳບຸນແລ້ວເປັນຄົນດີ. ທຳບຸນ ເຮົາກໍຕ້ອງເບິ່ງກະເປົາເຮົາສາກ່ອນ. ເຮົາຊິໄປທຳບຸນ ຖ້າວ່າກະເປົາເຮົາບໍ່ມີເງິນຢູ່ໃນນັ້ນແລ້ວ ຊຸມື້ນີ້ການທຳບຸນດ້ວຍເງິນ ຖ້າບໍ່ມີເງິນໄປບໍ່ເປັນ ເພາະວ່າການນຸ່ງຖືກໍຕ້ອງງາມ ຊິໄປຊື້ຂອງກິນຂອງຢູ່ກໍຕ້ອງຄັກ. ຖ້າເຮົາບໍ່ມີຫຼາຍ ເຮົາບໍ່ຈຳເປັນໄປວັດໄປວາດອກ. ຖ້າເຮົາມີໜ້ອຍ ເຮົາກໍຢູ່ສົມໜ້ອຍ, ເຮົາປະຕິບັດຢູ່ໃນບ້ານເຮົາເອງ, ເວົ້າຈາດີ, ກະທຳດີ, ເຮັດແຕ່ສິ່ງດີໆ, ຄິດດີ, ແລ້ວຢ່າລືມພໍ່ກັບແມ່. ໃຫ້ນ້ອງນຸ່ງລູກຫຼານຄິດເບິ່ງວ່າ ຖ້າເຮົາທຳດີກັບພໍ່ກັບແມ່ໄດ້ ອັນນັ້ນເປັນບຸນມະຫາສານແລ້ວ. ຢ່າລືມ ຊິເຮັດດີນຳໃຜນະ ຊິຜູ້ອື່ນໝູ່ຄູ່ກໍຕາມ ຖ້າເຮົາຍັງບໍ່ໄດ້ເຮັດດີກັບນຳພໍ່ນຳແມ່ນີ້ ຢ່າສູ່ໄປເຮັດເດັດຂາດກັບຜູ້ອື່ນ. ເພາະວ່າມັນຫຍັງ? ມັນເປັນບາບແກ່ເຮົາເອງນີ້ແຫຼະ. ຜູ້ມີພະຄຸນກັບເຮົານີ້ນະ ຜູ້ໃຫ້ກຳເນີດ ໃຫ້ເລືອດເນື້ອເຊື້ອໄຂກັບເຮົານີ້ ເຮົາຍັງບໍ່ເຮັດນຳແລ້ວ ແລະ ເຮັດຈັ່ງໃດເຮົາຊິໄປເຮັດນຳຜູ້ອື່ນ? ອັນນີ້ກໍເປັນການທີ່ວ່າເຮົາເນລະຄຸນໂດຍບໍ່ໄດ້ເຈດຕະນາ. ຢາກໃຫ້ນ້ອງນຸ່ງລູກຫຼານເຂົ້າໃຈແບບນີ້. ກ່ອນອື່ນໝົດ ຢ່າລືມພໍ່ກັບແມ່ ຜູ້ອຸປະກາລະເຮົາ, ຜູ້ລ້ຽງເຮົາມາ, ຊິເປັນນ້າສາວ, ນ້າບ່າວ, ປ້າລຸງອາວອາ, ຜູ້ໃດກໍດີ ຫຼືວ່າຜູ້ອື່ນທີ່ວ່າເຄີຍຊ່ວຍເຫຼືອເຮົາມາກໍດີ, ຢ່າລືມບຸນຄຸນ. ແຕ່ວ່າເຮົາຕ້ອງເບິ່ງເຮົາເອງ, ອ່ານເຮົາເອງນີ້ໃຫ້ອອກ, ບອກເຮົາເອງໃຫ້ໄດ້, ແລ້ວໃຫ້ເຮົານີ້ປະຕິບັດເຮົາເອງໄດ້ດີສາກ່ອນ. ປະຕິບັດເຮົາເອງໃຫ້ດີ ເຮົາຈຶ່ງກ້າອອກໄປຂ້າງນອກ. ຢ່າສູ່ເຮັດຄືບາງຄົນນະ, ພໍ່ແມ່ຕົວເອງນັ້ນບໍ່ໄດ້ຊື້ໃຫ້ກິນ, ແຕ່ວ່າຊິໄປວັດໄປວານີ້ຕ້ອງເອົາແຕ່ສິ່ງເລີດໆ, ສິ່ງແຊບໆ, ສິ່ງຄັກໆ. ພີ່ນ້ອງຂຽນເຂົ້າມາ ອັນນ່າ ຕິ່ງໆ ເມື່ອກີ້ນີ້ ຂ້ານ້ອຍອ່ານ ເພິ່ນຂຽນ ເພິ່ນສົ່ງເຂົ້າມາຫຼັງບ້ານ ເພິ່ນວ່າ ເຈົ້າບໍ່ຢາກໄດ້ບຸນບໍ? ເກີດຊາດໜ້າເຈົ້າຊິໄດ້ເປັນຄົນຮູ້ຜູ້ດີກວ່ານີ້ ວ່າຊັ້ນ. ພີ່ນ້ອງ ເລື່ອງບຸນນັ້ນ ໃຜກໍຢາກໄດ້, ແຕ່ວ່າເຮົາຕ້ອງຮູ້ເຮົາເອງສາກ່ອນ ເຮົາຊິໄດ້ບໍ່ບຸນ? ຖ້າວ່າໃຈເຮົາບໍ່ພ້ອມທີ່ຈະໄປວັດ ແລະ ເຮົາຢາກໄປຍ້ອນວ່າໝູ່ຊວນໄປ ຫຼືວ່າເຮົາໄປນີ້ ເຮົາຊິຈົກເງິນໃຫ້ມັນຄືໝູ່ຄືຄູ່, ແຕ່ວ່າເງິນເຮົາມັນນ້ອຍ, ເຮົາພັດຈຳໃຈ ຕ້ອງເຮັດຄືໝູ່. ແລະເຮົາຊິໄດ້ບຸນບ່ອນໃດ? ພີ່ນ້ອງເຄີຍຄິດບໍ່? ຊິບໍ່ເຄິກບໍ່ເອົາເງິນນັ້ນ ຊື້ຢູ່ຊື້ກິນໃຫ້ລູກໃຫ້ເຕົ້າ ໃຫ້ພໍ່ໃຫ້ແມ່ກິນ? ພີ່ນ້ອງເຄີຍຄິດເບິ່ງບໍ່? ໃຫ້ພິຈາລະນາເບິ່ງ ແລະ ຄືວ່າເພິ່ນເວົ້າວ່າ ເຈົ້າບໍ່ຢາກໄດ້ບຸນຊາດໜ້າ. ພີ່ນ້ອງ ອັນນີ້ຂ້ານ້ອຍກໍເຄີຍໄດ້ຍິນຄືກັນ ພະສົງກໍເວົ້າ ຜູ້ຫົ່ມຜ້າເຫຼືອງນະ ເອົາເດີ ແມ່ອອກເດີ ທານເທື່ອນີ້ໃຫ້ເຈົ້າໄດ້ໄປເກີດເປັນຜູ້ຮູ້ຜູ້ດີຊາດໜ້າ. ຊາດປັດຈຸບັນນີ້ເດ້ພີ່ນ້ອງ, ປັດຈຸບັນນີ້ຢູ່ດີກິນດີແລ້ວບໍ ຢູ່ໃນປະເທດລາວນະ? ຄືບໍ່ເອົາປັດຈຸບັນນີ້ສາກ່ອນ ກ່ອນຊິໄປເອົາຊາດໜ້ານະ? ພີ່ນ້ອງ ເຮົາຕ້ອງເບິ່ງປັດຈຸບັນນີ້, ປັດຈຸບັນນີ້ມັນເປັນຈັ່ງໃດ? ຢ່າລືມເດ້ ສາສະໜາພຸດນັ້ນເພິ່ນສອນໃຫ້ເອົາປັດຈຸບັນເດ້, ເພິ່ນບໍ່ໄດ້ວ່າໃຫ້ເອົາຊາດໜ້າ. ເພິ່ນບໍ່ໄດ້ບອກຄືພາກລັດບອກວ່າໃຫ້ຈົດຈຳອະດີດ, ໃຫ້ຢູ່ກັບອະດີດ, ເພິ່ນບໍ່ໄດ້ບອກຈັ່ງຊັ້ນເດ້. ສາສະໜາພຸດບອກວ່າໃຫ້ຖືສາຍກາງ, ແມ່ນບໍ່ພີ່ນ້ອງ? ເຫັນບໍ່? ຂະໜາດດີດພິນນະ ເພິ່ນຍັງບອກໃຫ້ຢູ່ສາຍກາງ. ເຄັ່ງຫຼາຍກໍຕ້ອງຂາດ, ຍ່ານຫຼາຍກໍບໍ່ມ່ວນ, ພິນກໍໄດ້, ພິນສາມສາຍນະ ຕ້ອງຢູ່ສາຍກາງ, ຢູ່ຄວາມພໍດີ. ເພາະສະນັ້ນ ຖ້າຊິທຳບຸນເພື່ອຢ້ານບໍ່ມີໄດ້ຢູ່ໄດ້ກິນບາດຕາຍໄປແລ້ວ, ຢາກທຳບຸນເພື່ອຢາກໄປເປັນຜູ້ດີມີສຸກຊາດໜ້າ, ແລ້ວປັດຈຸບັນນີ້ເດ ເຮົາລືມໄດ້ຈັ່ງໃດ? ສຳລັບຂ້ານ້ອຍນະ ເອົາປັດຈຸບັນສາກ່ອນເດ້ພີ່ນ້ອງ, ເອົາປັດຈຸບັນສຳຄັນກວ່າ. ເຮົາເບິ່ງພໍ່ເບິ່ງແມ່ເຮົາ, ເຮົາເບິ່ງເຮົາເອງ, ປັດຈຸບັນນີ້ເຮົາຢູ່ຈຸດໃດ? ຖ້າເຮົາຖືສິນຫ້າໄດ້ປະຈຳໃຈເຮົາ, ຢູ່ບ້ານຢູ່ເຮືອນເຮົາ, ເຮົາກໍກາບພໍ່ກາບແມ່ເຮົາ, ຕື່ນເຊົ້າມາກໍສາທຸບຸນຄຸນພໍ່ແມ່, ແມ່ນບໍ່ພີ່ນ້ອງ? ການທີ່ວ່າເຮົາກາບພໍ່ແມ່, ຊິຢູ່ນຳເພິ່ນ ຫຼື ບໍ່ຢູ່ນຳເພິ່ນກໍດີ, ກາບໝອນເຮົາກໍໄດ້, ກໍເປັນການດີ. ຖ້ານຶກເຖິງພະພຸດພະທຳ ໃຫ້ເພິ່ນນຳທາງຊີວິດເຮົາ ໃຫ້ມີຄວາມຢູ່ເຢັນເປັນສຸກ. ພີ່ນ້ອງລອງເຮັດເບິ່ງແມ້, ຂ້ານ້ອຍເຮັດທຸກເຊົ້າ. ຕື່ນເຊົ້າມາ ແຕ່ງຕົວແລ້ວ ກາບໄຫວ້ ບໍ່ໄດ້ຂໍຫຍັງໃດ, ມີແຕ່ກາບໄຫວ້ ໃຫ້ເຮົາມີສະຕິປະຈຳວັນ. ຂ້ານ້ອຍບໍ່ຂໍໃຫ້ເງິນໄຫຼມາ, ໃຫ້ທອງໄຫຼມາ, ມູນມະມູນມາ, ຕື່ນຫຍັງກໍ ນອນຫຼັບໃຫ້ໄດ້ເງິນໝື່ນ, ນອນຕື່ນໃຫ້ໄດ້ເງິນແສນ, ບໍ່ເອົາ. ມັນເພ້ອຝັນພີ່ນ້ອງ, ເອົາຄວາມຈິງໂລດ. ສາທຸເດີ ສາທຸບຸນຄຸນພໍ່ແມ່. ສາທຸເດີ ພະພຸດພະທຳໃຫ້ນຳທາງຊີວິດໃຫ້ຂ້ານ້ອຍຢູ່ດີມີສຸກ, ໃຫ້ຂ້ານ້ອຍຄິດດີທຳດີ ເວົ້າຈາດີ ກະທຳແຕ່ສິ່ງດີໆທີ່ເປັນມົງຄຸນແກ່ຂ້ານ້ອຍ ແລະ ຜູ້ອື່ນ. ເອົາທຸກມື້ຕື່ນເຊົ້າມາ ຫຼັງຈາກແຕ່ງຕົວແລ້ວ ກ່ອນຊິລົງມາເຮືອນ ແລະ ກ່ອນນອນ ກະຂອບໃຈນຳເພິ່ນອີກ. ຂອບໃຈເດີທີ່ພະພຸດພະທຳນຳທາງຊີວິດ ແລະ ບຸນຄຸນພໍ່ແມ່ ຊ່ວຍປົກປັກຮັກສາ. ມື້ນີ້ປອດໄພແລ້ວ. ເຮັດເປັນລະບຽບ, ເຮັດໃຫ້ເປັນວິໄນຂອງເຮົາຢູ່ໃນເຮືອນໃນຊານ, ພີ່ນ້ອງ. ເຮົາຈະມີຈິດໃຈໝັ້ນແກ່ນ. ເ ຮັດໃຫ້ເຮົານີ້ມີຈິດໃຈຊຸ່ມເຢັນ ອົບອຸ່ນ. ສຳລັບຂ້ານ້ອຍເດ້ ຂ້ານ້ອຍບໍ່ໄດ້ມີຄາຖາຫຍັງ ບໍ່ໄດ້ມີກະຖອກຄາຖາ ເທົ່ານັ້ນແຫຼະ ຂ້ານ້ອຍນະ. ແລະ ສິ່ງທີ່ເຮົາເຂົ້າໃຈຊີວິດ ເຂົ້າໃຈຄວາມເປັນຢູ່ ແລະ ເຮົາຈະນຶກເຖິງບຸນຄຸນຜູ້ທີ່ໃຫ້ອຸປະກາລະເຮົາມາ ຊາດ ແມ່ນບໍ່ພີ່ນ້ອງ? ຢ່າລືມເດ້ ແຜ່ນດິນທີ່ເຮົາເກີດຢູ່ ຝັງສາຍແຮ່ແຜ່ສາຍບືຢູ່ນັ້ນ ອັນນັ້ນຄືເຮົາລືມບໍ່ໄດ້. ພໍ່ແມ່ເຮົາກໍລືມບໍ່ໄດ້. ພໍ່ຂ້ານ້ອຍແມ້ນແຕ່ຈະຈາກໂລກນີ້ໄປ ພໍ່ຂ້ານ້ອຍຍັງບອກ ລູກເອີຍ ບາດລູກໃຫຍ່ກ້າໜ້າບານມາ ບາດລູກມີຢູ່ມີກິນ ລູກຢ່າລືມຊາດເຮົາເດີ ຊາດເຮົາເກີດມານຳນະ. ຂ້ານ້ອຍຈຶ່ງໄດ້ມານັ່ງຢູ່ນີ້ພີ່ນ້ອງ. ຕອນພໍ່ຂ້ານ້ອຍສັ່ງໄວ້ນັ້ນ ຂ້ານ້ອຍບໍ່ຮູ້ ບໍ່ເຂົ້າໃຈ ຈົນຫຼາຍປີຜ່ານມາ ຂ້ານ້ອຍຈຶ່ງມາເຂົ້າໃຈວ່າ ໂອ້ ອັນນີ້ເນາະ ທີ່ພໍ່ສັ່ງໄວ້. ຂ້ານ້ອຍກໍໄດ້ມາຮຽນຮູ້ເບິ່ງຂ່າວຄາວທາງປະເທດລາວໄປ ໃຫ້ຮູ້ຈັກ ໃຫ້ເຂົ້າໃຈ ໄປເຫັນພີ່ນ້ອງລາວ ການເປັນຢູ່ເປັນແບບໃດ. ກັບມາອາເມລິກາແລ້ວ ມາທຽບເບິ່ງມັນເປັນຈັ່ງໃດ ເຂົ້າໃຈ ຮຽນຮູ້ແບບນັ້ນແຫຼະພີ່ນ້ອງ. ຂ້ານ້ອຍຈຶ່ງໄດ້ມາປາກມາເວົ້າ ຈຶ່ງໄດ້ເຂົ້າໃຈ ຈຶ່ງໄດ້ມີຄວາມໝັ້ນໃຈວ່າເວົ້າອອກໄປນີ້ບໍ່ຜິດ ເວົ້າອອກໄປນີ້ຄືຄວາມຖືກຕ້ອງ. ສິ່ງທີ່ຂ້ານ້ອຍບໍ່ເວົ້ານັ້ນແຫຼະ ມັນຜິດ ມັນບໍ່ຖືກຕ້ອງ. ຖ້າຂ້ານ້ອຍເອົາແຕ່ຊີວິດຂ້ານ້ອຍ ແລະ ບໍ່ມາເວົ້າເພື່ອຊາດບ້ານເມືອງ ບໍ່ໄດ້ເພື່ອພີ່ນ້ອງລາວຢູ່ໃນປະເທດ, ຂ້ານ້ອຍກໍເປັນຄົນໜຶ່ງທີ່ລືມຊາດ. ຂ້ານ້ອຍບໍ່ໄດ້ປະໝາດຄຸນຊາດ, ແຕ່ວ່າຂ້ານ້ອຍລືມ. ລືມແລ້ວເປັນຫຍັງ? ຖ້າວ່າຂ້ານ້ອຍຕາຍຈາກຊາດນີ້ໄປ, ຈາກໂລກນີ້ໄປ, ຂ້ານ້ອຍກໍໄດ້ແບບວ່າເສຍເວລາທີ່ຂ້ານ້ອຍເກີດມາຊາດນີ້ ບໍ່ໄດ້ຕອບແທນບຸນຄຸນຊາດ. ຂ້ານ້ອຍເຂົ້າໃຈຊີວິດແບບນີ້ພີ່ນ້ອງ. ອັນນີ້ຂ້ານ້ອຍມາແບ່ງປັນຄວາມເຂົ້າໃຈຂອງຂ້ານ້ອຍໃຫ້ພີ່ນ້ອງຟັງ ວ່າພີ່ນ້ອງເດຄິດຈັ່ງໃດ? ສຳລັບຂ້ານ້ອຍແລ້ວ ຂ້ານ້ອຍຄິດຈັ່ງຊີ້ຫັ້ນນະພີ່ນ້ອງ. ຄືຂ້ານ້ອຍກໍອ່ານພາສາໄທບໍ່ຄ່ອຍຄັກເນາະພີ່ນ້ອງເນາະ, ບໍ່ຄ່ອຍເປັນປານໃດ. ຫາກບັດແລ້ວຂ້ານ້ອຍຊິ translate ເອົາ. ອັນນາ ກໍຂໍຂອບໃຈນຳພີ່ນ້ອງທຸກທ່ານທຸກຄົນທີ່ເຂົ້າມາຮ່ວມລາຍການນຳຂ້ານ້ອຍ. ຂ້ານ້ອຍກໍດີໃຈທີ່ວ່າມີຜູ້ເຂົ້າໃຈຂ້ານ້ອຍ. ຂ້ານ້ອຍກໍຫວັງວ່າພີ່ນ້ອງເຂົ້າໃຈ. ຖ້າບໍ່ເຂົ້າໃຈອັນໃດກໍຖາມຂ້ານ້ອຍໄດ້. ຂ້ານ້ອຍກໍມາແບ່ງປັນຄວາມຮູ້ສຶກນຶກຄິດຂອງຂ້ານ້ອຍໃຫ້ພີ່ນ້ອງຟັງ ແລະ ຖ້າວ່າຂ້ານ້ອຍເວົ້າຫຍັງອອກໄປ ໂດຍທີ່ວ່າພີ່ນ້ອງຄິດວ່າບໍ່ຖືກຕ້ອງ ບໍ່ເໝາະສົມ ກະຂໍໃຫ້ບອກຂ້ານ້ອຍມາ, ຂ້ານ້ອຍກະຊິໄດ້ປ່ຽນແປງພີ່ນ້ອງ. ເພາະວ່າຂ້ານ້ອຍກະມາເກີດ, ຂ້ານ້ອຍກະເກີດມາກະຫຼາຍຟ້າຫຼາຍປີແລ້ວເນາະ, ແຕ່ວ່າຫາກຂ້ານ້ອຍກະບໍ່ໄດ້ຮູ້ໝົດທຸກຢ່າງ, ຂ້ານ້ອຍກະມາແບ່ງປັນຄວາມຄິດຊື່ໆເນາະພີ່ນ້ອງເນາະ. ຖ້າວ່າອັນໃດດີ ຂ້ານ້ອຍກະຢາກໃຫ້ໄດ້ປ່ຽນ, ໃຫ້ປ່ຽນຫັ້ນແຫຼະພີ່ນ້ອງ. ຄືພີ່ນ້ອງລາວຢູ່ໃນປະເທດນັ້ນ ຂ້ານ້ອຍຢາກໃຫ້ປ່ຽນ ຄືການເປັນຢູ່ ການດຳລົງຊີວິດປະຈຳວັນຫັ້ນ ໂດຍສະເພາະເລີຍພີ່ນ້ອງ ໃຫ້ເຮັດໃນສິ່ງທີ່ມັນຖືກຕ້ອງ. ນ້ອງນຸ່ງລູກຫຼານບອກວ່າ ນ້າສາວ ດຽວນີ້ ຄົນລຸ້ນຫຼານນີ້ ແຕ່ງງານກັນແລ້ວ ມີລູກໜຶ່ງລູກສອງແລ້ວປະກັນຫຼາຍ ແລະ ຜິດກັນ ສູ່ຄົນສູ່ໄປແຍກທາງກັນຈັ່ງຊັ້ນຈັ່ງຊີ້ນະພີ່ນ້ອງ. ຢາກໃຫ້ນ້ອງນຸ່ງລູກຫຼານລາວເຂົ້າໃຈວ່າ ການທີ່ເຮົາເສຍສະຫຼະນີ້ ມັນເປັນການຍິ່ງໃຫຍ່. ໜຶ່ງ ກ່ອນເຮົາຊິຕັດສິນໃຈແຕ່ງງານ ຖ້າວ່າຊິເລືອກຄູ່ຮ່ວມຊີວິດນີ້ນະ ໃຫ້ຄິດເບິ່ງວ່າ ຖ້າວ່າເຮົາເລືອກທາງວ່າຊິຢູ່ນຳກັນ ເປັນຜົວເມຍກັນແລ້ວ ຕ້ອງມາວາງແຜນຊີວິດສາກ່ອນ. ຢ່າສູ່ຟ້າວແຕ່ງງານ, ຢ່າສູ່ຟ້າວມີຄວາມສຳພັນກັນ, ໃຫ້ມາວາງເບິ່ງດູວ່າໂຄງການມັນຄືກັນບໍ່? ຜູ້ຊາຍມັກແບບນີ້, ຜູ້ຍິງມັກແບບນີ້, ແລ້ວມາເບິ່ງດູວ່າມັນຊິໄປກັນໄດ້ບໍ່? ທິດທາງຂອງຊີວິດ ມັນຊິໄປກັນໄດ້ບໍ່ ຜູ້ຊາຍກັບຜູ້ຍິງສອງຄົນນີ້? ຕ້ອງມາໄລ່ເບິ່ງສາກ່ອນ, ການເງິນຊິດຳເນີນກັນຈັ່ງໃດ, ຊິດຳລົງກັນຈັ່ງໃດ, ການເປັນຢູ່, ຄວາມຮູ້ການສຶກສາໄປຮອດໃສ, ການງານເດໄປຮອດໃສ, ແລ້ວເຮົາຊິວາງແຜນຊີວິດຄອບຄົວແບບໃດ? ມັນຕ້ອງໄດ້ວາງແຜນເດ້ພີ່ນ້ອງ. ທຸກສິ່ງທຸກຢ່າງມັນຕ້ອງໄດ້ວາງແຜນຈົນຮອດຈົບຊີວິດນຳກັນ ມັນຈຶ່ງຈະລອດ. ແລະ ຖ້ານ້ອງນຸ່ງລູກຫຼານມີແຕ່ວ່າມັກກັນແລ້ວເອົາກັນໂລດນີ້ ອັນນີ້ມັນລ້າຫຼັງແລ້ວ, ມັນບໍ່ຄວນເຮັດໄດ້ແບບນັ້ນ, ເພາະວ່າມັນຈະໃຫ້ຄອບຄົວແຕກແຍກ, ລູກຫຼານຈະເປັນຄົນທີ່ບໍ່ມີຄວາມໃຫ້ກຽດຕົວເອງ, ບໍ່ມີຄຸນຄ່າໃຫ້ຕົວເອງ, ແລ້ວຕົວເອງກໍຈະຄິດປອມດ້ອຍຕະຫຼອດຊີວິດເລີຍ. ມັນເປັນບົດບາດກ້າວອັນໃຫຍ່ທີ່ສຸດໃນຊີວິດຂອງຄົນຜູ້ໜຶ່ງ, ບໍ່ວ່າຜູ້ຍິງ ແລະ ຜູ້ຊາຍ ຊິມາຕົກລົງເປັນຄູ່ກັນນະພີ່ນ້ອງ. ຢາກໃຫ້ນ້ອງນຸ່ງລູກຫຼານເຂົ້າໃຈວ່າ ການດຳລົງຊີວິດຄູ່ ມັນຕ້ອງມີການເສຍສະຫຼະທັງສອງຝ່າຍ, ບໍ່ແມ່ນຝ່າຍໃດຝ່າຍໜຶ່ງເດ້. ທັງຄູ່ຕ້ອງເສຍສະຫຼະ, ຕ້ອງຖອຍຫຼັງເຂົ້າຫາກັນ, ເພາະວ່າຕ້ອງໃຫ້ກຽດເຊິ່ງກັນແລະກັນ, ຕ້ອງຜ່ອນສັ້ນຜ່ອນຍາວ ແລະ ຕ້ອງໃຫ້ໂອກາດກັນ. ຖ້າວ່າອັນໃດບໍ່ຖືກບໍ່ຕ້ອງກໍຕ້ອງຕັກເຕືອນກັນ ດ້ວຍອັນນັ້ນໃດ໋ພີ່ນ້ອງ. ບາງຄົນເຂົາໄດ້ເຫັນເນາະ ເພິ່ນເຕືອນກັນນັ້ນ ແລ້ວກໍເພິ່ນເວົ້າກັນຜົວເມຍ ເພິ່ນຮ້າຍກັນນະພີ່ນ້ອງ. ຂໍອະໄພພີ່ນ້ອງ. ລູກຫຼານກໍຖາມມາວ່າ ຜົວເມຍມີແຕ່ຮ້າຍກັນເນາະ. ຂ້ານ້ອຍກໍເລີຍວ່າ ຖ້າວ່າຮັກກັນແລ້ວຊິໄປຮ້າຍກັນເຮັດຫຍັງ? ຖ້າວ່າຮັກກັນຈຶ່ງແຕ່ງງານນຳກັນ, ຈຶ່ງມີລູກມີເຕົ້າ, ວາງແຜນຄອບຄົວແບບໃດ? ຖ້າມີຫຍັງຜິດໃຈກັນ ກໍຕ້ອງ ເວລາໃຈຮ້ອນກໍບໍ່ຟ້າວລົມກັນ, ມີແຕ່ວ່າປ່ອຍໃຫ້ອາລົມເຢັນສາກ່ອນ ແລ້ວຈຶ່ງອວຍໜ້າເຂົ້າຫາກັນ ແລ້ວກໍໂອ້ລົມກັນ. ສູ່ຄົນສູ່ເປັນຜູ້ໃຫຍ່ແລ້ວ, ສູ່ຄົນສູ່ຄົນລະພໍ່ລະແມ່, ໃຫຍ່ແລ້ວຈຶ່ງມາເຫັນກັນ. ຕ້ອງໃຫ້ກຽດກັນ ແລະ ໂອ້ລົມກັນດ້ວຍສັບມັນເໝາະສົມ. ຢ່າສູ່ເວົ້າສັບຫຍາບຄາຍ ຫຼືວ່າເວົ້າໃຫ້ກັນທາງທີ່ບໍ່ດີເນາະ. ເພາະວ່າຖ້າເຮົາໃຊ້ສັບທີ່ມັນບໍ່ເປັນຕາຟັງຫັ້ນນະ, ມັນຊິຝັງໃນໃຈ ແລະ ດົນໄປດົນມາແລ້ວ ຄວາມຮັກມັນກໍຊິເສື່ອມຄາຍ, ມັນຊິເຮັດໃຫ້ຄວາມຜູກພັນຂອງ ຜົວເມຍມັນຈືດຈາງໄປ. ອັນນີ້ມັນກໍເປັນການທີ່ບໍ່ດີ. ຢາກໃຫ້ນ້ອງນຸ່ງລູກຫຼານນັ້ນຄິດເບິ່ງວ່າ ຖ້າວ່າຮັກກັນແພງກັນແລ້ວ ແລ້ວມາຢູ່ນຳກັນນັ້ນ ຖ້າອັນໃດຜິດພາດກໍຕ້ອງຄ່ອຍກັນ ຄ່ອຍໂອ້ລົມກັນ. ຖ້າວ່າເອົາຄວາມດີມາໃສ່ກັນນີ້ ມັນຊິມີຄວາມເກງໃຈ ມັນຊິມີຄວາມເຂົ້າໃຈກັນຫຼາຍກວ່າ. ແລະ ໃນເມື່ອວ່າຜົວເມຍຜ່ານຜ່າອຸປະສັກໄປເທື່ອນີ້ເທື່ອໜ້າ ເທື່ອໜ້າຕໍ່ໄປຕໍ່ໄປ ມັນກໍຈະເປັນການຊິນເຄີຍ ທີ່ເຮົາສ້າງຄວາມສຳພັນທິດທາງທີ່ດີ, ເຮົາລະຄວາມສິ່ງທີ່ບໍ່ດີນັ້ນອອກໄປ, ເຮົາເກັບເອົາແຕ່ຄວາມດີໄວ້. ແລະ ຖ້າວ່າເຮົາມີຈິດໃຈໝອງເສົ້າຂຸ່ນມົວກ່ຽວກັບຜົວເມຍ, ຢ່າສູ່ເອົາຄຳເກົ່າມາລົມກັນ, ມັນຊິຜິດກັນ. ໃຫ້ເອົາຄຳປັດຈຸບັນມາລົມກັນ ແລ້ວຄ່ອຍແບ່ງເບົາພາລະກັນໄປ ແລະ ໃຫ້ຄິດເບິ່ງອະນາຄົດຂອງຄອບຄົວ. ຖ້າວ່າເຮົາເຮັດຈັ່ງຊັ້ນໄດ້ນະ, ຄວາມສຳພັນຈະຫຼາຍຂຶ້ນ ຫຼາຍຂຶ້ນ ຫຼາຍຂຶ້ນ ແລະ ຄວາມເຊື່ອໃຈກັນ ມັນກໍຊິໜັກແໜ້ນຂຶ້ນ ແລະ ເຮັດໃຫ້ເຮົານັ້ນມີຄວາມຢູ່ເຢັນເປັນສຸກໃນຄອບຄົວ. ຖ້າເຮົາມີຄວາມຢູ່ເຢັນເປັນສຸກແລ້ວ ກໍສ່ຳວ່າເຮົາຢູ່ສະຫວັນເມືອງຄົນ. ຖ້າເຮົາຢູ່ສະຫວັນເມືອງຄົນແລ້ວ ເຮົາຊິມີຫຍັງເດືອດຮ້ອນ? ອັນນີ້ຄືຢາກໃຫ້ພີ່ນ້ອງລາວຢູ່ໃນປະເທດເຂົ້າໃຈ ແລະ ນຳໄປປະຕິບັດ. ສິ່ງທີ່ວ່າຕ້ອງຕິ ຫຼືວ່າຊີ້ໃຫ້ເບິ່ງ ມັນເປັນການທີ່ວ່າແນະນຳໄປທິດທາງທີ່ດີ. ຢາກໃຫ້ນ້ອງນຸ່ງລູກຫຼານນັ້ນເອົາໄປພິຈາລະນາເບິ່ງວ່າການກະທຳມັນເໝາະສົມບໍ່ຫັ້ນນະ. ທາງທີ່ດີທີ່ສຸດກໍຄືວ່າຢ່າສູ່ປາກໄວ. ເຫັນບໍ່ ບູຮານເພິ່ນບອກວ່າ ປາກໄວເສຍສິນ, ໄວຕີນລະຕົກກົກໄມ້ ເພິ່ນວ່າ. ເປັນຫຍັງເພິ່ນຈຶ່ງວ່າຈັ່ງຊັ້ນ? ໄວປາກເສຍສິນ. ຖ້າເຮົາເວົ້າດ້ວຍຄວາມໂມໂຫ ຫຼືວ່າເຮົາຟ້າວເວົ້າຢ້ານບໍ່ທັນບໍ ຫຼືວ່າໃຈຮ້ອນຫັ້ນນະ ແລະ ເຮົາເວົ້າດ້ວຍຄວາມທີ່ມັນເຮັດໃຫ້ຜູ້ອື່ນເຈັບຊ້ຳນ້ຳໃຈ, ອັນນັ້ນກໍຄືໄວປາກ ແລະ ກໍເສຍສິນເລີຍເດ້. ເຮົາເຮັດໃຫ້ຜູ້ອື່ນເສຍໃຈຫັ້ນ. ໄວຕີນຕົກກົກໄມ້ກໍຄືວ່າ ຖ້າເຮົາຂຶ້ນຕົ້ນໄມ້ນີ້ນະ ເຮົາຟ້າວຂຶ້ນໄປນີ້ນະ ເຮົາກໍຊິຕົກກົກໄມ້ຫັ້ນນະ ເພິ່ນວ່າ. ກໍຄືກັນກັບເຮົາໃຊ້ຊີວິດປະຈຳວັນນີ້ແຫຼະ. ເຮົາພະຍາຍາມທຳແຕ່ຄວາມດີໄປ ແລະ ທຸກສິ່ງທຸກຢ່າງເຮົາກໍຊິສະສົມແຕ່ຄວາມດີໄປ ແລະ ມື້ໜຶ່ງເຮົາຈະປະສົບຜົນສຳເລັດ ກໍຄືວ່າ ພຸ້ນແຫຼະ ເຮົາທຳດີໄປຈົນຮອດມື້ຕາຍພຸ້ນແຫຼະ. ເພາະວ່າເຮົາບໍ່ຮູ້ວ່າມື້ໃດເຮົາຊິຕາຍ, ມື້ໃດເຮົາຊິລາຈາກໂລກນີ້ໄປ. ແຕ່ວ່າເຖິງມື້ມັນເຮົາກໍບໍ່ເສຍໃຈ, ເພາະວ່າເຮົາຕຽມພ້ອມແລ້ວ, ເພາະວ່າເຮົາເຮັດທຸກມື້ເລີຍເດ້, ເຮົາທຳຄວາມດີທຸກມື້. ຊິໄປມື້ໃດກໍໄດ້, ເພາະວ່າເຮົາທຳຄວາມດີທຸກມື້ ແລ້ວເຮົາກໍບໍ່ມີຫຍັງເສຍໃຈຫັ້ນນະພີ່ນ້ອງ. ກໍພ້ອມນີ້ຂ້ານ້ອຍກໍຂໍຂອບໃຈເດີນຳພີ່ນ້ອງທີ່ເຂົ້າມາຮ່ວມລາຍການນຳຂ້ານ້ອຍ. ຂ້ານ້ອຍຢາກອ່ານກອນໃຫ້ພີ່ນ້ອງຟັງເນາະ, ເພາະວ່າທ່ານສົມຄິດ ສຸລິຍະສັກນີ້ ເພິ່ນຂຽນກອນໄວ້ຫຼາຍໆ ແລະ ເພິ່ນກໍຂຽນກອນແຕ່ກອນດີໆຫັ້ນນະ. ຂ້ານ້ອຍກໍເລີຍຢາກອ່ານໃຫ້ພີ່ນ້ອງຟັງ. ກອນໂຕນີ້ເພິ່ນບອກວ່າ ຄວາມຢາກເປັນເຫດ ເພິ່ນບອກ, ກໍຂໍອະນຸຍາດນຳເພິ່ນເນາະ ທ່ານສົມຄິດ ສຸລິຍະສັກ. ເພິ່ນບອກວ່າ ຄວາມຢາກນັ້ນຢາກນີ້ເກີນທີ່ຈຳເປັນ, ຢາກເພາະເຫັນແກ່ຕົວ ມັກຈະມົວໝອງເສົ້າ, ຢາກຈະເອົາພຽງດ້າມຕາມໃຈໂຕຊັງ, ຢາກໃຫ້ຢຸດບໍ່ຢັ້ງ ຈະເປັນບ້າຄັ້ງຕາຍ. ຄວາມຢາກເປັນເຫດໃຫ້ໃຈໂລບໂລພາ, ຕອນຢາກບໍ່ໄດ້ມາ ກໍໂກດໂທໂກທາໄດ້, ໂມຫະ ຄຸມໃຈມົ້ວ ຕາມົວບໍ່ເຫັນຮຸ່ງ ມຸ່ງແຕ່ຄິດຢາກໄດ້ ຈົນເປັນໃບ້ບອດໃຈ. ພີ່ນ້ອງ ຕາບອດນີ້ນະ ຍັງມີດີໄດ໋. ຖ້າຄົນໃຈບອດນີ້ໃຊ້ການບໍ່ໄດ້. ເພາະວ່າຖ້າຄົນໃຈບອດນະ ຈະບໍ່ຮູ້ຈັກວ່າອັນໃດດີ ອັນໃດບໍ່ດີ, ອັນໃດກູຢາກໄດ້ກໍຕ້ອງເອົາ ຈັ່ງຊີ້ຫັ້ນນະພີ່ນ້ອງ. ພີ່ນ້ອງນຶກເຖິງບໍ່? ຂ້ານ້ອຍນຶກເຖິງພັກລັດ. ພັກລັດເປັນຈັ່ງຊັ້ນແຫຼະ. ອັນໃດຢາກໄດ້ຕ້ອງເອົາ, ຢາກຂາຍບໍ່ຄຳບ່ອນໃດຕ້ອງຂາຍ, ຢາກຂາຍທີ່ດິນບ່ອນໃດກໍຂາຍ, ຄືແຂວງບໍ່ແກ້ວຫັ້ນບໍ່ພີ່ນ້ອງ? ຂາຍໃຫ້ທ້າວເຫວີຍຫັ້ນເດ້ ແມ່ນບໍ່? ແມ່ນພັກລັດຂາຍ, ປະຊາຊົນບໍ່ໄດ້ຂາຍ, ລາວນອກກໍບໍ່ໄດ້ຂາຍພີ່ນ້ອງ. ແມ່ນພວກພັກລັດເອງ. ປານນັ້ນຍັງວ່າ ຍາມໃດ ຍາມໃດກໍເປັນຫ່ວງແຕ່ປະຊາຊົນຜູ້ເປັນເຈົ້າຂອງປະເທດ. ມັນບໍ່ຖືກເດ້ ເປັນຈັ່ງຊັ້ນນະ. ເວົ້າໄດ້ ແຕ່ວ່າເຮັດບໍ່ໄດ້. ອັນນັ້ນຄືການຕົວະຍົວະ ຫຼອກລວງຕົ້ມຕຸນປະຊາຊົນລາວທັງຊາດ. ມັນກໍເປັນການບໍ່ດີເດ້ພີ່ນ້ອງ ເຮັດຈັ່ງຊັ້ນນະກໍໄດ້ນະ. ແລະ ຂ້ານ້ອຍຢາກອ່ານກອນນີ້ໃຫ້ຟັງອີກ. ເພິ່ນບອກວ່າ ນັກກິນເມືອງ ເພິ່ນວ່າ. ອັນນີ້ກໍທ່ານສົມຄິດ ສຸລິຍະສັກອີກເດ້ນີ້ ເພິ່ນຂຽນ. ນັກກິນເມືອງນີ້ເປັນຈັ່ງໃດ? ລູບແຂ້ງເລຍຂາ, ປາກວ່າຮັກຊາດ, ເກາະໜ້າແກະຫຼັງ, ແຕ່ກວາດຊັບສິນ, ກອດແອວຈ້ອງຂ້າງ, ຈ້ອງຫາງຜູ້ໃຫຍ່, ປອງປີນຂຶ້ນໜ້າ, ຂົ່ມບ່າຢຽບຫຼັງ, ຢຽບຫົວນັ່ງໃຈ, ພົນໄພປະຊາ, ໄດ້ໜ້າອຳນາດ, ເສຍທາດຂາດຄຳ, ເສຍທາດຂາດຄ່າ, ໂລບມາກໂລພາ, ຕັນຫາໂກຍກິນ. ເຫັນບໍ່ພີ່ນ້ອງ? ມັນລະບໍ່ບົ່ງບອກໄປເຖິງພັກລັດພຸ້ນເນາະ. ປາກວ່າຮັກຊາດ ແຕ່ກວາດຊັບສິນໃຕ້ນ້ຳເທິງດິນ ຂາຍກິນໝົດກ້ຽງ, ບໍ່ຫ່ວງປະຊາ, ສັນຍາຫາສຽງ, ເສແສ້ງບ່າຍບ່ຽງ, ຫຼີກລ່ຽງໜ້າຄົນ, ນັກກົນ ນັກກິນເມືອງຮັ່ງ, ມີມັ້ງມາກມີລົ້ນ, ປະຊາຍາກຈົນ ຕ່ຳຕົນຕາມເຄີຍ. ໂອ້ ພີ່ນ້ອງເອີຍ ແມ່ນແທ້ໆ, ຈັ່ງແມ່ນຖືກພັກລັດແທ້ໂຕນີ້ກໍໄດ້. ບາດນີ້ ອັນນີ້ກໍທ່ານສົມຄິດ ສຸລິຍະສັກອີກໄດ໋ນີ້ ເພິ່ນຂຽນນີ້ນະພີ່ນ້ອງ. ເພິ່ນບອກວ່າ ຄົນລາວຍັງຕາດຳຢູ່ ເພິ່ນວ່າ. ຟັງເດີພີ່ນ້ອງເດີ, ຄົນລາວຍັງຕາດຳຢູ່ ເພິ່ນວ່າ. ຄົນລາວຕາດຳ ບໍ່ແມ່ນຕາຂາວ, ເໝືອນດັ່ງເຂົາເວົ້າ ກ່າວຂານນິນທາ. ລາວເຮົາມີ ລາວເຮົາເປັນຄົນສູ້ຊົນຕັ້ງໜ້າ, ອາໄສເພິ່ງພາແຂ້ງຂາຕົວເອງ. ຄົນລາວຕາດຳບໍ່ແມ່ນຕາຂາວ, ບໍ່ໄດ້ສາມຫາວອ້າວອ້າງຄວາມເກັ່ງ, ບໍ່ໄດ້ອວດໂຕໂມ້ເໝືອນນັກເລງ. ຄົນລາວເຮົາເກັ່ງ ບໍ່ກົວເກງໃຜ, ເລືອດລາວ ເລືອດລາວຍັງມີສີເລືອດຂອງລາວ. ເຖິງຢູ່ແດນດ້າວຕ່າງຖິ່ນດິນໃດ, ຈະຢູ່ເມືອງນອກຫຼືຢູ່ເມືອງໃນ, ລາວເຮົາມີໃຈໃຝ່ຮັກສາມັກຄີ. ຍາມເມົາບໍ່ຂ້າ, ຍາມບ້າບໍ່ໄໝ, ຮູ້ຈັກອະໄພເພື່ອນມະນຸດໄມຕີ, ມີຄວາມກະລຸນາເມດຕາປານີ. ຄົນລາວເຮົາມີສັກສີສູງສົ່ງ. ໂອ້ຍ ດີ ດີ ດີ. ຂໍຂອບໃຈນຳທ່ານສົມຄິດ ສຸລິຍະສັກເນາະ. ເພິ່ນຂຽນກອນມ່ວນໆ ພີ່ນ້ອງ, ແຕ່ວ່າຄວາມຈິງ ວາມຈິງແລ້ວກໍດີ ເພາະວ່າເຕືອນສະຕິປັນຍາໃຫ້ເຮົາຮູ້ຈັກປະຕິບັດໜ້າທີ່ຂອງເຮົາເນາະ ພີ່ນ້ອງເນາະ. ຈັ່ງໃດກໍດີ ຂ້ານ້ອຍກໍຢາກໃຫ້ພີ່ນ້ອງເຂົ້າໃຈວ່າ ສິ່ງທີ່ຂ້ານ້ອຍເວົ້າ ຂ້ານ້ອຍວ່າ ຂ້ານ້ອຍກໍກັ່ນກອງອອກມາຈາກຈິດໃຈຂອງຂ້ານ້ອຍເອງ ແລະ ຢາກໃຫ້ພີ່ນ້ອງເຂົ້າໃຈວ່າ ເຮົາຄົນລາວ ຈັ່ງໃດກໍປະຕິເສດກັນບໍ່ໄດ້ເນາະ ພີ່ນ້ອງເນາະ. ກໍຢາກໃຫ້ພີ່ນ້ອງຮັກໃຝ່ສາມັກຄີ ພີ່ນ້ອງລາວຢູ່ໃນປະເທດ ພີ່ນ້ອງລາວຢູ່ນອກປະເທດທົ່ວໂລກ ຢູ່ໃນດິນແດນໄທກໍຫຼາຍ ພີ່ນ້ອງລາວເຮົາ ພີ່ນ້ອງລາວອີສານກໍແມ່ນພີ່ນ້ອງລາວເຮົາ ທົ່ວໂລກນີ້ແຫຼະພີ່ນ້ອງ. ຜູ້ໃດກິນເຂົ້າໜຽວຈ້ຳປາແດກ ຜູ້ໃດກິນເຂົ້າເຈົ້າກະ ອັນນ່າ ກະໂອເຄ ກໍບໍ່ໄດ້ວ່າບໍ່ແມ່ນເນາະ ແຕ່ວ່າທຸກຄົນກໍກິນຕ່າງກັນ. ແຕ່ວ່າຢາກໃຫ້ພີ່ນ້ອງເຂົ້າໃຈວ່າ ຜູ້ໃດເຂົ້າໃຈທີ່ຂ້ານ້ອຍເວົ້ານີ້ ກໍແມ່ນວ່າຄົນທີ່ຮັກຄວາມເປັນມະນຸດຮ່ວມໂລກນີ້ ກໍຢາກໃຫ້ພີ່ນ້ອງເຂົ້າໃຈຈັ່ງຊັ້ນ ວ່າຂ້ານ້ອຍກໍຂໍຂອບໃຈນຳທຸກທ່ານທຸກຄົນທີ່ເຂົ້າມາຮ່ວມລາຍການນຳຂ້ານ້ອຍ ແລະ ຂ້ານ້ອຍກໍຂໍສົ່ງຄວາມຮັກຄວາມແພງ ຄວາມຄິດຮອດຄິດເຖິງ ໄປເຖິງທຸກທ່ານທຸກຄົນທີ່ຮັກເຊື້ອແພງຊາດ ທີ່ຮັກຄວາມເປັນຄົນໃນໂລກມະນຸດນີ້ ທີ່ໃຝ່ຫາຄວາມຍຸຕິທຳຂອງຄຸນງາມຄວາມດີເນາະ ພີ່ນ້ອງເນາະ. ຂໍໃຫ້ທຸກທ່ານທຸກຄົນຈົ່ງມີແຕ່ຄວາມຜາສຸກ ແລະ ຂ້ານ້ອຍກໍຂໍພອນຈາກຄຸນພະພຸດພະທຳ ຈົ່ງນຳທາງຊີວິດ ໃຫ້ທຸກທ່ານທຸກຄົນຈົ່ງມີແຕ່ຄວາມສຸກສົມຫວັງທຸກປະການທີ່ທຸກທ່ານທຸກຄົນໄດ້ປາດຖະໜາ ແລະ ໃຫ້ທຸກທ່ານທຸກຄົນຈົ່ງມີແຕ່ຄວາມສຸກໂຊກດີຕະຫຼອດໄປເນາະ ພີ່ນ້ອງເນາະ. ສະບາຍດີເດີ ຂ້ານ້ອຍ ພົບກັນໃໝ່ໃນໂອກາດໜ້າ. ສະບາຍດີ ຂ້ານ້ອຍ. ປະທານສີຈິ້ນຜິງ ກ່ຽວກັບການພັດທະນາທົ່ວໂລກ, ຄວາມໝັ້ນຄົງທົ່ວໂລກ ຫຼືວ່າຮ່ວມຊະຕາກຳຂອງໂລກນັ້ນ ເປັນຄວາມສະເໜີທີ່ດີຫຼາຍ ແລະ ຂ້າພະເຈົ້າຄິດວ່າໂລກເຮົານີ້ມັນມີ 200 ປະເທດ ແລະ ມີພົນລະເມືອງປະມານ 8 ຕື້ຄົນຢູ່ນຳກັນນີ້. ຖ້າວ່າໂລກບໍ່ມີຄວາມປອດໄພ, ໂລກບໍ່ຄິດເຖິງຊະຕາກຳອັນດຽວກັນ ຫຼືວ່າພັດທະນາກວມລວມ ໃຫ້ມີຄວາມໝັ້ນຄົງຂອງທົ່ວໂລກນີ້ ມັນຈະເຮັດໃຫ້ເປັນໂລກທີ່ມີຄວາມແຕກແຍກ. ຄັນມີຄວາມແຕກແຍກ, ມີເສິກສົງຄາມ, ຈະບໍ່ມີຄວາມສຸກ, ບໍ່ມີການພັດທະນາ. ນີ້ເປັນຂໍ້ລິເລີ່ມທີ່ດີ ແລະ ລາວຍິນດີສະໜັບສະໜູນ ແລະ ຮ່ວມມືກັນ, ສົ່ງສຽງຮ່ວມກັນເພື່ອຕໍ່ສູ້ໃຫ້ໂລກນີ້ມີຄວາມສຸກສັນຕິ, ມີປະຊາທິປະໄຕຢ່າງແທ້ຈິງ. ແຫ່ງຊາດກ່ຽວກັບວ່າ ໜີ້ສິນທັງໝົດຂອງລັດວິສາຫະກິດນີ້ເນາະ ແມ່ນສ່ວນໃຫຍ່ແມ່ນເງິນກູ້ ເງິນກູ້ຢືມຈາກພາຍໃນ ແລະ ຕ່າງປະເທດ ເພື່ອມາດຳເນີນທຸລະກິດ ໂດຍສະເພາະນີ້ແມ່ນເງິນກູ້ຢືມທີ່ໃຫຍ່ທີ່ສຸດນີ້ແມ່ນຢູ່ໃນຂົງເຂດລັດວິສາຫະກິດໄຟຟ້າລາວ ກັບບໍລິສັດໄຟຟ້າລາວຜະລິດລາວມະຫາຊົນ ສອງມາແມ່ນການບິນລາວ ແມ່ນຍອດໜີ້ຢູ່ນີ້ ລວມທັງລັດຖະບານຄ້ຳປະກັນ ລວມທັງກູ້ຢືມເອງເນາະ ສະເພາະລັດຖະບານຄ້ຳປະກັນນີ້ກະໄດ້ເປີດເຜີຍຕໍ່ສາກົນແລ້ວ 1.8 ຕື້ໂດລາສະຫະລັດເນາະ ທີ່ລັດຖະບານຄ້ຳໃຫ້ນີ້ ຊຶ່ງລັດຖະບານຈະຕ້ອງໄດ້ຮັບຜິດຊອບເນາະ ຖ້າໃນກໍລະນີທີ່ລັດວິສາຫະກິດໃຊ້ບໍ່ໄດ້ ກໍແມ່ນລັດຖະບານຕ້ອງໄດ້ແບກຫາບ ຄືກັບຂ້າພະເຈົ້າໄດ້ລາຍງານໃນມື້ທຳອິດນັ້ນແຫຼະ. ເຫຼືອນັ້ນແມ່ນສັນຍາເງິນກູ້ ກູ້ຢືມມາເຮັດເຂື່ອນຕ່າງໆ ກູ້ຢືມມາເຮັດສາຍສົ່ງເນາະ ກູ້ຢືມມາພັດທະນາລະບົບ ອັນນີ້ແຫຼະ ຄືເຮົາເຫັນນີ້ແຫຼະ ພື້ນຖານການສະໜອງໄຟໃນເຂດນະຄອນຫຼວງຕ່າງໆ ກໍແມ່ນກູ້ຢືມມາໃຊ້ທັງໝົດແຫຼະ. ສຳລັບການບິນກໍແມ່ນຊື້ເຮືອບິນນັ້ນແຫຼະເນາະ ກໍລັດຖະບານກໍໄດ້ແບກຫາບໃຫ້ໃນຮອດປັດຈຸບັນນີ້ເນາະ. ອັນນີ້ຢາກສະເໜີແນວນັ້ນແຫຼະ ສຳລັບວ່າເທົ່າໃດແທ້ນີ້ ຂ້າພະເຈົ້າກໍ ມັນນອນຢູ່ໃນເວລາພວກເຮົາຈະເປີດເຜີຍນີ້ ໂດຍສະເພາະໃນເວລາປະຕິຮູບລັດວິສາຫະກິດໄຟຟ້າລາວນີ້ ຈະໄດ້ເປີດເຜີຍໃຫ້ຕົວຈິງເນາະ ກໍຫຼາຍຕື້ໂດລານີ້ ສະເພາະໜີ້ກູ້ຢືມຈາກຕ່າງປະເທດ ສະເພາະລັດວິສາຫະກິດໄຟຟ້າລາວ ເຊິ່ງຈະເປັນບັນຫາໃຫຍ່ໃນປັດຈຸບັນ ເຊິ່ງເຮົາກຳລັງຈະເຂົ້າໄປປັບປຸງໂຄງສ້າງຊັບສິນໜີ້ສິນເນາະ ໜັກໜ່ວງແຫຼະ ໜັກໜ່ວງແຫຼະເນາະ ສະເພາະຢູ່ໃນລັດວິສາຫະກິດໄຟຟ້າລາວນີ້. ອັນນີ້ຈະສະເໜີຊີ້ແຈງຕື່ມແນວນັ້ນແລ້ວ. ສຳລັບ ຄຳຖາມວ່າການຂາຍຫຸ້ນໃນ 1037 ຕື້ຫັ້ນມີແນວໃດແດ່? ສຳລັບຂາຍຫຸ້ນພັດທະນາລາວນີ້ແມ່ນ 428 ຕື້, ຂາຍຫຸ້ນທະນາຄານສົ່ງເສີມກະສິກຳນີ້ 398 ຕື້, ໄປສະນີລາວນີ້ 115 ຕື້, ແລະ ບໍລິສັດຜ່ານແດນສາກົນນີ້ 90 ຕື້, ແລະ ບໍລິສັດປະກັນໄພລາວນີ້ 6.1 ຕື້ເນາະ. ໃນໄປສະນີ 115 ຕື້ນີ້ແມ່ນ 15 ຕື້ນີ້ແມ່ນສຳລັບຮັບໃຊ້ໜີ້ໃຫ້ແກ່ກອງທຶນໄປສະນີ ເງິນຝາກໄປສະນີທີ່ຕິດໜີ້ປະຊາຊົນປັດຈຸບັນນີ້ເນາະ ທີ່ພົວພັນກັບບັນຫາ 99 ຄົນທີ່ທາງລັດຖະບານໄດ້ດຳເນີນວິໄນ ແລະ ດຳເນີນຄະດີແລ້ວ. ນີ້ໝາຍຄວາມວ່າຕ້ອງໄດ້ມີເງິນໂຕນີ້ໄປຈ່າຍໃຫ້ປະຊາຊົນທີ່ເດືອດຮ້ອນໃນປັດຈຸບັນ, ສະເພາະໜີ້ສິນຕໍ່ກອງທຶນ ໜີ້ສິນຕໍ່ເງິນຝາກຂອງໄປສະນີເນາະ ໃນຜ່ານມາ. ຄັນຫຼາຍ ຖ້າບ້ານບໍ່ເຂັ້ມແຂງນີ້ ຂ້າພະເຈົ້າເຫັນດີວ່າສ້າງຄວາມເຂັ້ມແຂງໃຫ້ບ້ານນີ້ສຳຄັນຫຼາຍ. ຖ້າບ້ານບໍ່ເຂັ້ມແຂງນີ້ ເມືອງກໍບໍ່ເຂັ້ມແຂງ, ແຂວງກໍບໍ່ເຂັ້ມແຂງ, ປະເທດຊາດກໍບໍ່ເຂັ້ມແຂງ. ແຕ່ວ່າຂ້າພະເຈົ້າລົງພື້ນຖານຫວ່າງອາທິດແລ້ວຢູ່ແຂວງຫຼວງພະບາງເຮັດໄດ້ດີ, ມີການຝຶກອົບຮົມນາຍບ້ານເປັນປະຈຳເນາະ. ແຕ່ວ່າຫຼາຍແຂວງນີ້ຍັງເຮັດໄດ້ໜ້ອຍ. ຫຼາຍແຂວງນີ້ຍັງມີນາຍບ້ານບໍ່ຮູ້ໜັງສື ບັນດາທ່ານ. ຂ້າພະເຈົ້າໄປແຂວງຜົ້ງສາລີກໍໄດ້ຮັບລາຍງານວ່າມີຫຼາຍບ້ານເນາະ. ແລະ ຂ້າພະເຈົ້າຖາມວ່າ ບັນດານິຕິກຳທີ່ຂັ້ນເທິງວາງອອກ ແລະ ຄຳສັ່ງນັ້ນກໍ ອັນນີ້ໃຫ້ບ້ານເຮັດແນວໃດວະ? ໃຫ້ຜູ້ຮູ້ໜັງສືອ່ານໃຫ້ລາວຟັງວ່າຊັ້ນ. ແລ້ວລາວກໍຊີ້ນຳວ່າເຮັດແນວໃດ ຕ້ອງເຮັດວ່າຕາມລາວຊີ້ນຳຫັ້ນວ່າຊັ້ນ. ມານີ້ບາງບ້ານຢູ່ລຽບຊາຍແດນລາວຫວຽດ ຢູ່ແຂວງສະຫວັນນະເຂດ ນາຍບ້ານບໍ່ຮູ້ພາສາລາວ ຮູ້ພາສາຫວຽດ ຕ້ອງໄດ້ເອົາພາສາແປໄປແປ ຖ້າຊິໄປເຮັດວຽກກັບນາຍບ້ານ. ອັນນັ້ນເຮົາຈະຕ້ອງໄດ້ສ້າງຄວາມເຂັ້ມແຂງ ຮູ້ໜັງສືອ່ານໃຫ້ລາວຟັງວ່າຊັ້ນ. ໃຕ້ການນຳພາຂອງພັກຕະຫຼອດໄລຍະ 60 ປີຜ່ານມາ, ເວົ້າໄດ້ວ່າປະເທດຊາດຂອງພວກເຮົານີ້ມີການເຕີບໃຫຍ່ຂະຫຍາຍຕົວຢ່າງຮອບດ້ານ, ຊຶ່ງໄດ້ວ່າບໍ່ມີຍຸກໃດສະໄໝໃດທີ່ຮຸ່ງເຮືອງເຫຼືອງເຫຼື້ອມຄືປັດຈຸບັນນີ້. ໄດ້ໄປຮອດໄປເຖິງ, ພະນັກງານພວກເຮົາໄດ້ໄປຮອດໄປເຖິງ ແລະ ກໍໄດ້ເອົາໃຈໃສ່ສຶກສາອົບຮົມ ນຳພາພໍ່ແມ່ປະຊາຊົນບັນດາເຜົ່າເຮັດແນວໃດໃຫ້ແກ້ໄຂຄວາມທຸກຄວາມຍາກ. ອັນນີ້ແມ່ນຄວາມເປັນຫ່ວງເປັນໃຍຂອງພັກຂອງລັດ. ດີໃຈຫຼາຍ, ມີຫຍັງບໍ່ທຽບເທົ່າບໍ່ໄດ້, ບຸນຄຸນຂອງພັກທີ່ວ່າໃຫຍ່ຫຼວງທີ່ສຸດ ຕໍ່ລຸ້ນສືບທອດພວກເຮົານີ້ນະ. ຢາກໃຫ້ພະຍາຍາມຊອກຮູ້ຮ່ຳຮຽນ, ເດີນຕາມພັກ ແລະ ນັບມື້ນັບຈະກ້າວໜ້າ ແລະ ຂະຫຍາຍຕົວຫຼາຍກວ່ານີ້ອີກຕື່ມ. ລຸ້ນລູກລຸ້ນຫຼານກໍແມ່ນວ່າຈະເປັນເຈົ້າຂອງປະເທດຊາດ, ຈະເປັນເຈົ້າຂອງດິນດອນຕອນຫຍ້າ. ກໍເຫັນວ່າພັກພວກເຮົາໄດ້ ເຖິງວ່າຈະເຕີບໃຫຍ່ດ້ວຍໃນເງື່ອນໄຂສະພາບແວດລ້ອມທີ່ມີຄວາມຫຍຸ້ງຍາກ, ແຕ່ກໍມີຫົວຄິດປະດິດສ້າງ. ເວົ້າລວມແລ້ວ ແລ້ວກໍບໍ່ມີໃນໄລຍະໃດຂອງປະຫວັດສາດຂອງຊາດລາວ ທີ່ມີການສ້າງສາພັດທະນາ ແລະ ຈະເລີນຮຸ່ງເຮືອງ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ຄືປັດຈຸບັນນີ້. ຈະຕ້ອງໄດ້ເອົາໃຈໃສ່ ເພື່ອຮູ້ກ່ຽວກັບບັນຫາມູນເຊື້ອ ແລະ ປະຫວັດສາດຂອງຊາດຂອງພັກພວກເຮົາ, ເປັນພັກຂອງຊົນຊັ້ນກຳມະກອນ, ຍາມໃດກໍເປັນຫ່ວງເປັນໃຍຕໍ່ຊີວິດການເປັນຢູ່ ຕໍ່ປະເທດຊາດຕະຫຼອດມາ ແລະ ກໍຕໍ່ໄປ. ທີ່ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວມານີ້ ກໍໄດ້ເຮັດການພັດທະນາກໍ່ສ້າງເນາະ ໃນເບື້ອງຕົ້ນທຳອິດກໍແມ່ນການປົກປັກຮັກສາ ແລະ ສ້າງສາປະເທດຊາດຫັ້ນແຫຼະ ມີສຸຂະພາບເຂັ້ມແຂງເນາະ ແລະ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານພວກເຮົາ ແລະກໍຂໍອວຍພອນບັນດາທ່ານຜູ້ມີກຽດທັງຫຼາຍເນາະ ໃນໂອກາດນີ້ຈົ່ງມີແຕ່ຄວາມສຸກສົມຫວັງທຸກປະການ. ຂໍໃຫ້ເປັນແບບຢ່າງໃຫ້ຜູ້ໜຸ່ມ, ສ້າງຜູ້ໜຸ່ມຕາມຈັນຍາບັນທີ່ຊື່, ເປັນແບບຢ່າງໃຫ້ຜູ້ໜຸ່ມ, ສ້າງຜູ້ໜຸ່ມຕາມຈັນຍາບັນທີ່ຊື່ສັດບໍລິສຸດ ເປັນພະນັກງານຂອງພັກ. ສ້າງໃຫ້ເຂົາມາສືບທອດ. ທ່ານນີ້ກໍ ມັນກໍຟຸມເຟືອຍຫຼາຍເລີຍ, ບໍ່ແມ່ນເວົ້າລ້າ, ບໍ່ແມ່ນບໍ່ໃຫ້ເຮັດ, ແຕ່ມັນຢາກເກີນ, ເຫັນບໍ່? ອັນນີ້ປະຊາຊົນທຸກຍາກຢູ່, ຂໍອະໄພ, ເຮົາບັດຂີ່ລົດຫຼູຫຼາ, ຜູ້ມີຫຼາຍຄັນກໍມີ. ງ່າຍໆ ແມ່ນພວກເຮົາມີແນວຄິດເອື່ອຍອີງໃນການຂໍ.